ເດີ ໝ່ອງນີ້ ຍ່າງໄປຍ່າງມາສຽວ ທາງຫ້ອມຫໍ ບ່ອນເຮືອນອ້າຍຍັງ ເຫັນບໍ່? ໂອ້ ຫ້ອງບ່ອນນັ້ນ ໂທ້ ກາງຄືນນີ້ ມີຫີນມີຫຍັງໃນຫ້ອງ ຫ້ອງນ້ອຍໆເດ້ ແຕ່ວ່າໂທ້ ສຳຄັນເດ້ເດີ ມີແຕ່ປ່າຕະຄອງ ປ່າໄຜ່ເນາະ ທາງໃນ ທາງຂ້າງບ້ານ ໝໍ້ໄມ້ຂ້າງຄອງ ແລ້ວແຕ່ເຮືອນຂ້າງ ສຽງຂ້າງ ແລ້ວຄົນນີ້ມາຈາກນຳແທງມາໃສ ບໍ່ໄດ້ໄປທາງນີ້ນະ ຍ່າງລັດຜູ້ໃດ ບໍ່ມີໃຜກ້າດອກ ມັນມືດ ມັນຮົກເນາະ ມັນຮົກແຕ່ບໍ່ຮູ້ ເຈົ້າກໍຊິມີແດ່ແຫຼະຕະກີ້ ມີແຫຼະ ພໍ່ອູພອງພຸ້ນ ເຈົ້າກໍມາຖາມ ເອົາແບບນັ້ນແຫຼະເນາະ ຕະກີ້ບໍ່ໄດ້ຄໍແຈກປານໃດ ບໍ່ຕາຍເລີຍ ກໍແມ່ນ ໄຕ້ຫຸງຫຼາຍ. ໄດ້ແລ້ວນະ ຕອນນີ້ນີ້ສວຍງາມເລີຍລະ ລຸງເຮຍກໍເອົາເນາະ ກໍມີແຕ່ຫ້ອມຫົວ ຫາມພູເຂົາຊື່ໆ ກັນມີແຕ່ວ່າ ຄືທາງກຽດຊື່ໆ ຢ້ານຝົນຕົກ ຊອຍ ນີ້ພວກຢາງນີ້ຊອຍເດ້ ເວລາຝົນຕົກແຮງນີ້ມັນຈະໄດ້ນັ້ນເດ້ ຝົນຂຶ້ນເນາະ ຫົວໜ້າຕົກເນາະ ຄ່ອຍ ຕົກເວລາບໍ່ເຫິງ ແຕ່ວ່າແຮງ ແຮງ ເຈົ້າຂີ້ຄ້ານໂລດນະ ຖ້າເກີດຈັ່ງຊັ້ນນະ ຖ້າເບິດຄືນນີ້ ໂທ້ ແຖວນີ້ໂຫເບິດແລ້ວແຫຼະ ທາງລົງແຮງອີ່ຫຼີ ຝົນມັນຂຶ້ນ ຄາວດຽວ ບໍ່ ຖ້າມື້ຄືນບໍ່ຕົກເລີຍຫັ້ນ ມື້ນີ້ຖືວ່າແຫ້ງເດ້ ທາງແຫ້ງ ແຕ່ວ່າຖ້າບໍ່ຕົກ ກະມັງຢູ່ໄດ ກະມັງໂລດ. ຫຼາຍ ເວົ້າເລື່ອງອັນນັ້ນ ກະ ເມື່ອເຂົາຈູດຈະລາກາມີຫຍັງກັບຄືນ ລຽນລຳໄປ ແມ່ ຂ້ອຍເບິ່ງຢາຈູດແມ່ມານ້ອຍຢູ່ສາລະວັນນີ້ ໂອ້ຍ ນິດດຽວ ພື້ນຊິມີຫຍັງເຍາະຢູ່ ບໍ່ເປັນຕາ ໂອ້ຍ ແຕ່ຢາແຕ່ບໍ່ໝັ້ນ ແຕ່ໝູ່ເຮົາ ເຂົາເຮັດຮຽບຮ້ອຍເນາະ ກະດູກກໍໄດ້ຫຼາຍ ຄືຊັ້ນ ກະເບິດຢູ່ໄດ໋ກະດູກ. ເອົ້າ ເຂົາຈະມາສົ່ງສະການພຸ້ນບໍ? ກອງມີເດ້ນີ້ ກອງມັນໃສ່ ເດ້ພຸ້ນບໍ? ເກະກະບໍ? ນີ້ແຫຼະ ເພິ່ນເອົາປູພຸ້ນ. ບໍ່ໄດ້ຖອນໄປຫຍັງແດ່ ໂຄດກັບໄມ້ສຳຄັນ. ໂອ້ ກິນເອົາ ກິນເອົາ ປີໜຶ່ງໄອ້ເຜົາຖ່ານນີ້ຫຼາຍເຕົານະ ເອີ ປີດ ເອົາປີດ ເອົາປີດ ເອົາເຜັດ ເອົາ ໄປເດີເຈົ້າ ຕຶງ ໄປອີກ. ອັນນັ້ນໄມ້ແກ່ຈັ່ງຊັ້ນໃດກໍໄດ້ ໄມ້ແກ່ສ່ຳຂາສ່ຳແກ່ ເອົາຕົວຍາວໆມາຄ້ຳ ບໍ່ໃຫ້ມັນພິກເດ້ ຕົວໃຫຍ່ໆນີ້. ເອົາເຮີ້ຍ ຈະໄປເມື່ອເລີຍ ຄາວດຽວ ເອົາເຮີ້ຍ ຕັດໄມ້ແກ່ຕົວນີ້ ຕັດຕ່ຳເດີ. ຢ້ານຝົນຕົກຫັ້ນແຫຼະ ຖ້າຝົນບໍ່ຕົກບໍ່ເປັນຫຍັງນະ ເວົ້າແລ້ວ ແນວຕິດເທົ່າໃດເທື່ອໜຶ່ງ ຖ້າມັນຕິດຢາງໂອເຄແລ້ວນະ ຖ້າມັນຕົກກໍໄດ້. ນ້ຳມັນໃສ່ຢູ່ດອກ. ຮະ? ນ້ຳມັນເລີຍໃສ່ຢູ່. ຖ້າມັນຖືໄອ້ຢາງແລ້ວບໍ່ມີບັນຫາດອກ. ຮະ? ແມ່ນແລ້ວ ເອົາແລ້ວ ໄດ້ຮັບສັກຊົ່ວໂມງ 2 ຊົ່ວໂມງ ໂອເຄ ມີແຮງຍາວແລ້ວ ມີແຮງແລ້ວ. ບໍ່ຢ່າງກັບເດັກນ້ອຍໄວລຸ້ນມັນ 20 ປາຍແມ່ນເດ້. ບໍ່ແລ້ວ ຄວາມຕ້ານທານມັນກຳລັງເປັ່ງບານໃສ່ເຈົ້າເນາະ. ເອົ້າ ຫຼັງ ກຳລັງຫ່ຽວເສົາລົງ ມັນກໍ ຫຼັງ 50 ໄປແລ້ວ ບໍ່ໄຫວແລ້ວ ໂອ້ຍ ຫິວນອນ. ຂ້ອຍ ໂອ້ 10 ໂມງ ອັນຕະລາຍ. ຕອນນີ້ ມັນຊິໄປຂາຍຕອນນີ້. ໂອ້ໂຫ ເຂົາໃສ່ຖົງມາເລີຍ. ມາແຕ່ນາ ມາແຕ່ນາບໍ່ນີ້? ຂ້າມເຮືອເຂົາ. ບໍ່ ຄັນຊັ້ນບໍ່ຂ້າມລຸຍນ້ຳພຽງພໍ. ໂອ້ ຂ້າມບ່ອນໃດ? ຂ້າມບ່ອນນີ້ບໍ່? ນີ້ ຫົວນາບ່ອນໃດນີ້ບໍ່? ນາພະຍາບົວສີນີ້. ໂອ້ ບ່ອນນີ້ບໍ່? ທາງນີ້. ໃຄແນ່ລົດ ເຮືອເຂົາໄປຮັບ. ແລ້ວຢູ່ນີ້ຫັ້ນ ມັນເລິກສ່ຳໃດ? ບໍ່ນ້ຳແທງນີ້ນະ ຫ້ວຍນີ້ ມັນຊິເລິກປານໃດ ມາໄດ້ ແລ້ວ ມາໄດ້ບໍ່? ອໍ ຈະໄປເວົ້າ ເຮົາບໍ່ໄດ້ເຂົ້າໃຈນະ. ຂ້ອຍມາທາງນາພໍ່ໃຫຍ່ບົວສີ ນ້ຳແທງ. ໂອ້ ນ້ຳແທງ. ນາຢູ່ພູກະພູ. ເຮືອເຂົາໄປຮັບ ແລ້ວກໍເລີຍມາເຮືອເຂົາ. ຈັ່ງວ່າບໍ່ປຽກ ເຂົາເຊົ່າໄວ້. ຮຽບຮ້ອຍເນາະ. ເອົາກຸນແຈເຮືອນມາ ເສື້ອຜ້າກໍຢູ່ໃນຕູ້ຢູ່ເຮືອນ ປ່ຽນໃໝ່ຕົວະ. ຈະໄດ້ຖ່ານຄູ່ມື້ນີ້ ສັ່ງນຳໃຜ? ຫື? ສັ່ງນຳຜູ້ໃດຄູ່ມື້? ດັງນຳໃຜ? ນຳໃຜ? ປານ້ຳແທງ. ໂອ້ ນ້ຳແທງໄປສົ່ງບໍ່? ມັນບໍ່ມີທາງເລືອກເດ້. ຫົວໜ້າທອງດີເຂົາວ່າເຊົາແລ້ວວ່າຊັ້ນ. ໄປ ພັກເດ້. ລະວັງຕົກ. ຫື? ຕົກບໍ່? ຮະ? ນີ້ແຫຼະ. ອໍ ບໍ່ຕົກ. ນີ້ຂອງຫົວໜ້າໃຈດີນີ້ເນາະ. ໂອ້ຍ ໄປ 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 ໄປ. ມັນເປັນດິນດາກເນາະ ອະໄລດິນ ໄອ້ຊາຍມາໂຮຍ ໂອ້ ຄັກຢູ່. ແຖວນີ້ເພິ່ນບໍ່ແຫ້ງເນາະ ອັນນະ ກົກໄຮ່ຫັ້ນນະ ຕາຊິຫານບ່ອນມັນຈະອອກມາທາງເນາະ ຕາຫານມັນຊິບໍ່ ອັນນີ້ມັນຊິແຫ້ງຈັ່ງຊີ້ ມັນຖືກແດດ. ເຈົ້າແມ່ນບໍ່ລະເຮືອນບໍ່ໄຫວອະ. ຂະໜາດຄູນຂຶ້ນ ຍັງເລະຄືເກົ່າເລີຍ ເນາະ. ມັນເປັນເຈ້ຍນ້ຳຈັ່ງໃດບຸ. ຂ້ອຍວ່ານີ້ມີວິທີໜຶ່ງ ຖ້າຝັງທໍ່ໃສ່ ແລ້ວຂຸດຄອງໃຫ້ມັນເລິກໆ ບ່ອນຫັ້ນ. ແມ່ນ ຕົວນັ້ນ ແມ່ນ ຕົວນັ້ນ. ຂຸດຄອງໃຫ້ມັນເລິກໆ ຄອງທີ່ມັນລະບາຍໄປຫັ້ນນະ. ນີ້ເຫັນບໍ່ ແຖວນີ້ໝ່ອງມັນບໍ່ເຄີຍເລະ ມັນກໍບໍ່ເລະ. ມັນສູງ ນີ້ບ່ອນຫັ້ນມັນຕ່ຳຢູ່ ພື້ນມັນຫະ ຕົວພື້ນມັນ. ແມ່ນ. ຕົວພື້ນ ມັນຈະເປັນນ້ຳຂັງເລີຍ ມັນກໍບວມດ້ວຍ. ແມ່ນນະ ມັນຕ່ຳຫັ້ນແຫຼະ ຕົວມັນຕ່ຳແຫຼະສຳຄັນ. ບວກກັບກົກໄຮ່ຫະ. ແມ່ນບໍ່ລະ? ຖ້າຫານອອກເບິດຫັ້ນ ກໍຄູນມັນສູງໆ ໃສ່ທໍ່ໃຫຍ່ໆ ບ່ອນເຮືອນຫຍັງ ແມ່ນບໍ່ລະ? ຂຸດຄອງໃຫ້ມັນເລິກໆລົງ ໂອ້ຍ ກໍແລ້ວນະ. ພັດທະນາໄປເລື້ອຍໆ. ນີ້ ສຸດທ້າຍກໍຫຍ້າເກີດເຕັມເລີຍ ບໍ່ໄດ້ອີ່ຫຍັງເນາະ. ສຸດທ້າຍນັ່ງສອງຄົນ. ວັນທີ 20 ແມ່ນເປີດແລ້ວບໍ່ນີ້? 10 ປາຍມື້ ບໍ່ເກີນສິ້ນເດືອນນີ້ນະ ເປີດໄດ້ໂຮງຮຽນ. ໂອ້ ໃຜກໍຈ້ອງນັ້ນວ່າຈະໃຫ້ງົວມາເນາະ ໃຫ້ເຂົາຕັດເອົາ ໃຫ້ເຂົາເອົາໄປຜູກ ເອົາໄປຜູກ ຜູ້ໜຶ່ງກໍຢາກຜູກຢູ່ນະ. ນີ້ມັນນ້ຳມັນບໍ່ມີ. ແມ່ນແຫຼະ ນີ້ຄອງໄງ ຂຸດມາເລິກໆໂລດນີ້ ໄປງົມໄປພຸ້ນ. ຖ້າໃຫ້ດີກໍເທຂອບຄືຂະບອນເຂົາເຮັດຈັ່ງຊັ້ນນະ. ຫວາຍ ກໍແລ້ວແລ້ວນະ. ນີ້ ແມ່ນເດ້ ມັນສູງ ຮ້ານ ຮ້ານທາງນີ້ມັນຍື່ນອອກມານີ້ ຄູນມັນສູງເປັນຫຼັງເຕົານີ້ ພະຍາຍາມຄ້ອງໃຫ້ມັນເລິກໆນີ້ ໂອ້ຍ ແລ້ວເລີຍນີ້. ເອົາລົດກ່ອນ. ນີ້ ເຫັນບໍ່ ມັນເຈື່ອນ ຈັ່ງຊີ້ອີກແລ້ວເລີຍເນາະ. ເອົາລົດກ່ອນ. ແລ້ວເລີຍ. ຖຽງກັນຄືຄົນເມົານີ້. ເຮີ້ຍ ເອົາສ່ຳນ້ອຍບໍ່ນີ້. ໃສ່ຂີ້ຫີນມາໃສ່ນີ້ ໃສ່ກໍຂີ້ຫີນມາໃສ່ກໍແລ້ວດອກ ຫີນໂຫ້ຍນະ ເອີ. ໂອ້ ໄປລຳບາກມາລຳບາກເນາະ. ໂອ້ ກະດານດີໆ. ເອົາລະຕຸນ. ບໍ່ໄດ້ກິນແຕ່ເຫຼົ້າ ກິນບໍ່ເຫຼົ້າ ບໍ່ເອົາມາຈັກເທື່ອ ເຈົ້າສາວກິນບໍ່ເຫຼົ້າ. ໂອ້ຍ ຕາຍ. ກິນໄດ້ດີ ກິນໄດ້ກໍດີຫວາ. ເຈົ້າຊິວ່າເທົ່າໃດເນາະ? ໂອ້ຍ ກິນບໍ່ເປັນຢາມັນກໍເປັນທຸກແຫຼະ. ແຕ່ວ່ານີ້ ເປັນວຽກງານ ເປັນໄດ້ ແຕ່ກັບເຮົານີ້ລະ. ບໍ່ມີງານກໍກິນເລີຍ ສູບເລີຍ. ໂອ້ຍ ຈະເອົາໄວ້ໃສເນາະ ເງິນຜະລິດເອງເວີຍ. ແມ່ນ ເຮັດພໍກະຕຸ້ນແຮງເນາະ. ໂອ້ຍ ຊິຊອດສາມກໍບໍ່ໄດ້ເນາະ. ໄປ ໄປ ໄປ. ເຮົາມີສາມແມ່ເນາະ ແມ່ນບໍ່ລະ? ສາມແມ່ເດ້ ແມ່ສາມແມ່ ແມ່ຕາຍ ນັ້ນແຫຼະ ແມ່ສອງ ແມ່ຕາ ແມ່ເຂີຍ ສາມແມ່. ແມ່ຍ່າງ ແມ່ຍ່າງ. ໂອ້ ນ້ຳເຊຂຶ້ນຫຼາຍເນາະ. ໂອ້ ເອົານີ້ນະ ເອົາແບບວ່າ ເອົາຂີ້ຫີນນີ້ຈັ່ງຊີ້ໃສ່ກະສອບນີ້ວາງເລີຍ. ເອີ ບໍ່ ບໍ່ໃສ່ກະສອບ ສ່ວນໜຶ່ງກໍໄດ້ນະ. ສ່ວນໂລດ ມີກຽບໃນນີ້. ແມ່ນ ໄປທ່ຽວໃຫ້ມື້ ບໍ່ ອັນນັ້ນບໍ່ ມື້ນີ້ຫຼາຍເຕີບເດ້ເນາະ ແມ່ນ 30 ພັນບໍ່ ຂາມ ຄວາມໜັກເນາະ. ລົດໄຖຢູ່ໃສ 50 ບໍ່? ມັນບໍ່ມີມາດຕະຖານ ຕ້ອງເອົາເກດວ່ານ້ຳສ່ຳນີ້ ຄິດສ່ຳນີ້ ເວົ້າແລ້ວວ່າໄດ້ເຕັມທີ່ ເອົາແຕ່ໝູ່ຊິເວົ້າ ບໍ່ເຖິງຈັ່ງນະ. ໂອ້ຍ ແຕ່ວ່າ 100,000 ກໍເກີນໄປເຮີ້ຍ. ຊັ້ນມຶງຊິມາຊື້ຂອງກູເດີ ວ່າລະ ເຈົ້າມັນໜັກຄືກັນ ບໍ່ຂາດຈັກຢ່າງເນາະ. ວ່າຈ່າຍສະມາຄົມເດ້ ເກັບຢູ່ໃສສະມາຄົມ? ມາຈອດສ່ອງເອງເດ້. ເນາະ ໂອ້ຍ ໃສ່ຫົວ ໂອ້ ເສຍອັນນີ້ ເສຍຫຍັງນະ ເສຍກາເຟ. ໂອ້ ມາແຕ່ສວນກາເຟພຸ້ນບໍ່ນີ້? ເອີ ເອົ້າ ມາຢູ່ເມຍຢູ່ ເມຍໃໝ່ຢູ່ເຊາະ. ເອີ ຫາມຶງ ມັນເປັນຫຍັງຄືວ່າຈັ່ງຊັ້ນ? ເອົາ ມາຢູ່ເລື້ອຍໆເນາະ ໄປເລື້ອຍໆ. ເອີ ແລ້ວຢູ່ດົງ ຢູ່ດົງເມຍຢູ່ລູກ. ໂອ້ ຕົກລົງມີສອງເມຍບໍ່ນີ້? ເວົ້າອີ່ຫຼີເດ້ ເວົ້າອີ່ຫຼີ. ກໍເວົ້າອີ່ຫຼີແຫຼະ ຢູ່ບ້ານເຊາະ. ເອີ ບໍ່ ໄປເອົາຕອນໃດເມຍ? ໂອ້ຍ ເອົາກັນປີແລ້ວ. ແລ້ວເມຍຜູ້ບໍ່ຮູ້ວ່າຊັ້ນ? ບໍ່ຮູ້. ເອົາ ອາຍຸເທົ່າໃດເມຍນີ້? 30 ປາຍ. ມຶງເອີຍ ໄດ້ສອງເມຍ. ໂອ້ຍ ບໍລິຫານຈັ່ງໃດມັນເດ້ ເອີ ວ່າບໍລິຫານເປັນເນາະ ເຂົາຈັ່ງເອົາ. ໂອ້ ໂອ້ ກໍເງິນກາເຟ ບໍ່ມີເງິນກາເຟຫຼາຍເຮີ້ຍ. ນີ້ເດ້ ໃຫ້ເບິ່ງ ຄົນເຄີຍເຫັນເນາະ. ວ່າ ບ້ານເຊາະ ລູກຕິດບໍ່? ແມ່ນບໍ່? ໃຜໂທໄປບອກ? ຮະ? ແມ່ໂທບອກ. ແມ່. ເຈົ້າຢູ່ໃສຊັ້ນດຽວນີ້? ເອີ ກໍຍັງຢູ່ບ່ອນເກົ່າຫັ້ນແຫຼະ. ໂອ້ ມາແຕ່ມາຫາໄມ້ໄດ້ນຳ. ຮະ? ມາຫາໄມ້ໄດ້ນຳ. ໃສ ໄປ ໄປ ເຂົ້າໄປ ຫຼັກຫຍັງ ຫຼັກຫ້າ ຫຼັກຫ້າ ແລ້ວບໍ່? ແມ່ນແລ້ວ ໄດ້ຢູ່ດອກ. ມັນເກີນ ຂອງຂ້ອຍເຊື່ອມໄຟຟ້າຢູ່ເຮືອນ ລົງໄປ. ໄປລູກໄປ ບໍ່ເຈັບບໍ່ນີ້? ຫາເອີຍ. ໂອ້ ແລ້ວລູກຢູ່ພຸ້ນຈັກຄົນ? ຫ້າ. ຍິງຈັກຄົນ ຊາຍຈັກຄົນ? ຍິງໜຶ່ງ ຊາຍສີ່ ບໍ່ເກີນພະຍານທະຫານ. ໄອ້ຍິງໜຶ່ງ ຊາຍສີ່ ຍິງນີ້ຄົນທີເທົ່າໃດ? ລູກສຸດທ້ອງນະ. ຄົນສຸດທ້າຍ ຄົນທີສີ່ເນາະ ຜູ້ຊາຍຜູ້ຫຼ້າ. ເອີ ຜູ້ຫຼ້າຈັກປີຜູ້ຫຼ້າ? ຮະ? ຜູ້ຫຼ້າຈັກປີ? ຜູ້ຫຼ້າ ຫ້ວຍ ມັນກໍ 10 ປາຍປີ. 10 ປາຍປີ ສະແດງວ່າຜູ້ໃຫຍ່ຈັກປີ ໄດ້ບໍ່ 30 ບໍ່ເຖິງຕິ. 20 ປາຍ 3 ປີແລ້ວລູກພຸ້ນເດ້ເນາະ. ໂອ້ ສະບາຍ. ໄປເຮັດຈັ່ງໃດເຖິງໄປໄດ້ເມຍຢູ່ພຸ້ນ? ນີ້ ໂອ້ ກໍງາມດີຫວ່າ. ລາວຍັງ 30 ປາຍນະ ອ່ອນກວ່າຂ້ອຍເທົ່າໃດ. ວ່າ ເປັນແມ່ໝ້າຍຜົວຕາຍ. ໄປພໍ້ຢູ່ໃສ? ເກັບກາເຟ ໄປເກັບກາເຟ. ອໍ ໄປເກັບກາເຟ ເປັນລູກຈ້າງເຈົ້າ. ຕອກຫຼາຍແລ້ວນະ. ເລີຍ. ໂອ້ ແຕ່ວ່າຄັນນີ້ ບໍ່ຄັນນີ້ຢູ່ເລີຍເນາະ ບໍ່ຄັນເນາະ. ເຫັນວ່າໄປຊື້ສວນກາເຟ ໃຜ? ບໍ່ຄັນ ບໍ່ໄດ້ຊື້ຕິ ມັນເຮັດສວນພໍ່ເຖົ້າ ແມ່ນສວນພໍ່ເຖົ້າມັນ. ມັນບໍ່ໄດ້ມີລູກຕໍ່ອີກຕິ? ຮະ? ມັນບໍ່ໄດ້ມີລູກເພີ່ມອີກຕິ ບໍ່ຄັນ? ກໍມີ ມີບໍ່? ລູກກັບເມຍໃໝ່ມີ ລູກກັບເມຍໃໝ່ກໍມີ. ກໍຍັງບໍ່ທັນໃຫຍ່ຕິ? ໂອ້ຍ ອອກເບິ່ງອັນນີ້ ນີ້ອອກປີນີ້ ນີ້. ອອກເບິ່ງຍາມແລ້ງນີ້ນະ. ໂອ້ຍ ໃຫ້ລຸງຖວຍຫາດິນໃຫ້ຢູ່ເດ້ນີ້. ຈັກລາວຢູ່ໝ່ອງໃດ ປາກຊ່ອງ ຊອກໄປຊຸ ໂອ້ຍ ໜ້າຕະຫຼາດບ່ອນກົກໄມ້ແປກຫັ້ນໂລດ. ບໍ່? ເອີ. ມັນຢູ່ແຖວຮ້ານຈີນນັ້ນບໍ່? ເອີ ຕົງຂ້າມຮ້ານຈີນ. ຢູ່ຂ້າງຮ້ານຈີນບໍ່? ຕົງຂ້າມເລີຍນະ. ຕົງຂ້າມເດີ. ເອີ ສຽງໆ ໜ້ອຍໜຶ່ງ. ແຖວກົກໄມ້ແປກຫັ້ນ. ເອີ ຫັ້ນແຫຼະ. ໂອ້ ນີ້ກົກໄມ້ແປກນີ້ກໍຢູ່ຈັ່ງຊີ້ແຕ່ວ່າ. ເອີ ຢູ່ສຽງກັບກົກໄມ້ແປກ. ໂອ້ ຂ້ອຍຍ່າງເນາະ ຢ່າແນ່ ບໍ່ເຫັນລູກເຫັນຫຼານນີ້ບໍ່ຈື່. ໂອ້ ແລ້ວບໍ່ຈື່ຈັ່ງໃດ? ອັນນີ້ເຫັນລຸງໂຕຍຂ້ອຍຈື່. ເອີ ລູກຫຼານຈະບໍ່ຈື່ດອກ ຖ້າວ່າລູກເຈົ້າກໍບໍ່ເຄີຍແນະນຳມາໃຫ້. ຂາຍເຄື່ອງອີ່ຫຍັງ? ຂາຍໄສ້ກອກ. ໄສ້ກອກ. ວ່າເພິ່ນ ລາວອອກລົດໃໝ່ເດ້ ຕົວໄກສາມສິບ ລາຄາ 300 ປາຍ. ລາວກໍຜ່ອນຄືກັນ ລາວຖອກເຂົາເທົ່າໃດ ຮ້ອຍໜຶ່ງບໍ ແລ້ວກໍມາ ເຈອີ່ຫຍັງ? ໂອ້ ເຈດີ ມືສອງນະ ແຕ່ວ່າຍັງໃໝ່ຢູ່ເດ້ ສະພາບ ມັນຂີ່ບໍ່ຄັກ. ໂອ້ຍ ກະຈັກກະ 3000 ພຸ້ນເດ້ຈັກ. 3000 ຢູ່ ມັນຄວາມ ເວົ້າງ່າຍ ຄວາມມັນ ຄວາມແຂງແກ່ງ ມັນສູ້ພວກລົດອັນນີ້ເຂົາບໍ່ໄດ້. ເອີ ຮຸນໄດບໍ່ໄດ້ ສູ້ຫຍັງ? ຂອງລາວຊຸບເປີວັນເດ້ຫຍັງ? ບໍ່ໜາ X100 ບໍ່? ເຈບໍ່? ເຈບໍ່? ເອີ ເຈ JVD ບໍ່? ໂອ້ຍ ກໍຊິຄ້າຍໆ ຊຸບເປີວັນຫັ້ນແຫຼະ. ເອີ ລົດເກຣດນີ້ ຄ້າຍໆ ເອີ ມັນບໍ່ແມ່ນຂອງຍີ່ປຸ່ນ. ເອີ ມັນຂອງຍີ່ປຸ່ນ ຂອງອັນນີ້ ເອີ ຂອງຈີນບໍ? ຂອງຍີ່ປຸ່ນ ເພາະວ່າໄອ້ຮຸນໄດມັນຂອງເກົາຫຼີຢູ່ແລ້ວ. ບໍ່ ໄປຫຼິ້ນຂອງອັນນັ້ນ ຫຼິ້ນຂອງອັນນີ້ກໍບໍ່ ຂອງພວກອັນນີ້ກໍບໍ່. ສາວໂທມາ ອີມັນນີໂທມາ ເພິ່ນວ່າໃຫ້ເຈົ້າອອກກິນທານອັນນີ້ ນີ້ 200,000 ນະ ວ່າລາວຊິໂອນເຂົ້າບັນຊີເຈົ້າ. ມັນກໍຊິເປັນມື້ແລງພຸ້ນເດ້ ບໍ່ໄດ້ມາ. ເອີ ເພາະວ່າອາທູນກໍໂທມາ ເມື່ອມື້ເຊົ້ານີ້ວ່າ ອັນນັ້ນ ມາຜູ້ດຽວ. ເອົາລົງມາແຕ່ບ້ານມາ ມາແຕ່ບ້ານ ລົງ ບໍ່ໄດ້ລົງສວນ ມັນດ່ວນເດ້ ມາແຕ່ຕີໄກ່ແລ້ວກໍຊວນມານຳ ມານຳກັນກໍດີ. ລົງ ເສຍກາເຟແດ່ຕອນນີ້. ຮະ? ເສຍບໍ່ທີ່ວ່າ ຮະ? ເປັນເສຍທີ່ວ່າ. ໂອ້ຍ ບໍ່ເສຍກໍໄດ້ ມັນຫຼາຍເຮີ້ຍ ແລ້ວມັນເບຣກໃສ່ມັນກໍເສຍແລ້ວງານນີ້. ໂອ້ຍ ຄວາມຕັ້ງໃຈວ່າຊິມາ ວ່າຊິອອກລົດກະບະ ຕູ້ໆ ມັນອອກສູນລາວນີ້ ຕູ້ໆ ປາຍ ອອກກັບເມຍກັບລູກ ສອງເມຍນະ ຢູ່ບ້ານ ເອີ ເຮັດຈັ່ງໃດລະ ໂຮມເງິນ. ໄອ້ປີໜຶ່ງມັນໄດ້ເທົ່າໃດ ໄດ້? ໂອ້ຍ ຫັກຄ່າໃຊ້ຈ່າຍໄດ້ ເອົາ ແຕ່ໜ້ອຍແຕ່ຫຼາຍມັນເຫຼືອຢູ່ ຄັນວ່າເຮົາເຮັດໄປເລື້ອຍໆ ສວນເຮົາບໍ່ຢູ່ໃນຈຸດເກົ່າ ເຮົາມີດິນຫຼາຍ ເຮົາກໍໄດ້ຫຼາຍເດີ. ເອີ ໂຕນີ້ຄ່າຈ້າງ ມັນບໍ່ຢູ່ດອກ 700-800. 700-800 ຄ່າຈ້າງເຈົ້າຈົ່ງເບິດເດືອນສອງເດືອນສາມ. ມັນບໍ່ເຖິງປານນັ້ນດອກ ບໍ່ຢ່າງກໍເບິດຢູ່ປະມານຮ້ອຍໜຶ່ງເອົາ. ບໍ່ເຫັນ ເຫັນບຸງແກ່ນລາວບອກວ່າ ລາວໄດ້ ລາວສົມມຸດລາວໄດ້ 600 ລາວວ່າ. ເອີ 600 ແລ້ວກໍຈ້າງລາວວ່າເບິດ 150 ຫາ 200 ເບັດເສັດ. ແຕ່ວ່າໄດ້ຫ້າຕົນບໍ? ເອີ ສົມມຸດວ່າໄດ້ຂາຍເບິດຫັ້ນ ມັນສົມມຸດວ່າໄດ້ ໂອ້ 600 ລ້ານ ວ່າຊະ 150 ເກືອບ 200. ກິນຢາເຮົາກໍຍັງດີດອກ. ເອີ ຄ່າຄົນງານແດ່ ຄ່າກິນຄ່າຢາເຮົາແດ່ ຄ່າເຂົ້າຄ່ານ້ຳເຮົາແດ່. ໄດ້ທັງປຸ໋ຍທັງຫຍັງໄດ້ເບິດຫັ້ນແຫຼະ ຮອບປີ ເພາະວ່າ ພວກຂ້ອຍມັນບໍ່ໄດ້ທຸ່ມປຸ໋ຍປານນັ້ນ ກໍເອົາປຸ໋ຍຫວຽດໄປຂອງລາວ ເກັບເງິນປູກຄືນທີ່ຕົກແລ້ງ. ໂອ້ ວ່າ ໂອ້ ເຮັດທຸລະກິດກັນ. ໂອ້ຍ ນີ້ນະ ອັນໃດ ໄອ້ໄວ້ວ່າຢາກໃຫ້ຂ້ອຍເອົາເຈົ້ານີ້ໄປ ເຈົ້າຍັງບ້ານອັນນີ້ນີ້ ບ້ານຊິໄປໃຫ້ເຈົ້າຫາດິນຊອກດິນ ເຈົ້າບ້ານອັນນີ້ນີ້ເດ້. ໃຜວະ? ແຖວນີ້ ບ້ານເຮົານີ້ ແຖວອັນນີ້ນີ້ ບ້ານຫຍັງ ແຖວນູນສະຫວັນນີ້ ແຖວນີ້ນີ້ ນູນສະຫວັນນີ້ບໍ? ໂດຍໄວ້ບອກວ່າມັນປຸ໋ຍຄົນລະແບບ ບາດ. ອໍ ຂ້ອຍເຮັດປຸ໋ຍຫວຽດ ຂ້ອຍຊື້ 400,000 ຂ້ອຍປ່ອຍ 720,000 750,000. ຕາດາວຕົວະ. ເອີ ໃຫ້ດາວ. ໂອ້ ກໍແມ່ນແຫຼະ ດາວມັນກໍຖືກເດ້ສ່ຳນັ້ນ ກໍສ່ຳນັ້ນແຫຼະ ທີ່ເຂົາຊື້ 700,000 ເຂົາໄປລາວລ້ານ ລ້ານໜຶ່ງ ລ້ານສອງ ກໍແມ່ນ. ດາວມັນກໍໄດ້ປີຢູ່ແລ້ວ. ປ່ອຍປຸ໋ຍມັນເອົາເງິນງ່າຍ ປ່ອຍເງິນຫາສ່ຽງ ບໍ່ເຮັດ ປ່ອຍປຸ໋ຍ ນອກຈາກຄົນເອງຈັ່ງໃຫ້ລະ. ຫ້ວຍ ກັບໄອ້ຜູ້ນີ້ບໍ່ໄດ້ບໍ່ ໄອ້ກັບພໍ່ບ້ານ ໃຫ້ເຂົາເອົາມາຈຳນຳ ເຮົາກໍໃຫ້ພໍ່ບ້ານໃຫ້ ຖືວ່າໃບ ໃຫ້ໃບຄ່າ ເຂົາເຮັດໃຫ້ໃບ 50,000 ຫຼືໃບ 100,000 ກໍໄດ້. ວກອາທູນລາວເຮັດນີ້ ຄືປ່ອຍຜູ້ມັນ ເອົາ ເຮົາຕ້ອງໃຫ້ພໍ່ບ້ານກິນນຳເດ້ ເຮົາມີຫຼັກຊັບເດ້ ມັນຈະໄປໜີກັບພໍ່ບ້ານນີ້ຈະໄດ້ປະ? ນີ້ ມີຫຼັກຊັບ ຈະໄດ້ ໂອ້ ຢູ່ດີແຮງ ແຕ່ສ່ວນຫຼາຍຈັ່ງຊັ້ນ ເໝືອນເດີມ ເໝືອນເດີມ ເໝືອນເດີມເນາະ ມັນສ່ວນຫຼາຍຢູ່ດອກ ມັນສ່ວນຫຼາຍແບບຈັ່ງຊີ້ ວິທີເຮັດ ແມ່ນແບບວ່າຖືກຄົນຕົວເອງ ມັນກໍງ່າຍ ຖ້າຖືກຄົນອື່ນເຂົາມີຢູ່ຫຼັກຊັບ ບາງທີມີແຕ່ເຊັນກັນຊື່ໆ ຈັ່ງຊີ້ ບໍ່ວ່າມັນຄົນບ້ານດຽວກັນຈັ່ງຊີ້ ເຮົາກໍເຮັດກັນບໍ່ລົງ ບໍ່ ກໍເອົາໃບຕາດິນມາປະຈຳເຮົາ ເຂົ້າໃຈບໍ່? ໄອ້ໂຕນີ້ເຮົາອາໄສພໍ່ບ້ານເຂົາເປັນຄົນພື້ນຖານ ເຮົາກໍບໍ່ຢາກບໍ່ນຳເຂົາ ວ່າມັນບໍ່ເຖິງຂັ້ນນັ້ນ ເຮົາວ່ານະ ຖ້າເຮົາເຮັດເປັນລາຍຫຼາຍ ມັນເອົາຕົວຫຼາຍບາດນີ້ ເຂົາກໍກິນນຳເຮົາໄດ້ ຫາວິທີເອົາປຸ໋ຍນີ້ອອກດີກວ່າ ງ່າຍ ເອົາເງິນງ່າຍນີ້ ເອົາເງິນງ່າຍ ໄປຢູ່ສ່ຳປີສອງປີອະ ບໍ່ຍາກຫຼອກ ບໍ່ ດູດອກ ຂ້ອຍເຈົ້າແຕ່ລະເຈົ້ານະ 30-40 ລ້ານ ເຮົາກໍເກັບໜີ້ເຈົ້າແຕ່ລະເຈົ້າ ເຈົ້ານັ້ນກໍເກືອບ 40 ລ້ານ ໄດ້ໄປຢູ່ນີ້ຊິໄປປຶກສາຫຼອກ ດອກໄອ້ດອກບໍ່ ດອກບໍ່ ມັນປຸ໋ຍໄທມັນບໍ່ເຂົ້າທາງຂ້ອຍ ຂ້ອຍຫຼິ້ນແຕ່ປຸ໋ຍຫວຽດ ຕົວນີ້ກໍປຸ໋ຍຫວຽດບໍ່ ເອົາ ຄັນວ່າຕົວນັ້ນກໍເລື່ອງປຸ໋ຍນີ້ ເຂົາຊິໄດ້ຈອງບໍ່ ມັນຫາຫຼິ້ນແຕ່ປຸ໋ຍຫວຽດກໍຄືວ່າ ບາດນີ້ປຸ໋ຍໂຕໄວ້ມາ ລາວຈະໄປສົ່ງຂ້ອຍນີ້ ຂ້ອຍຮັບບໍ່ໄດ້ ລາຄາມັນສູງ ບໍ່ ມັນ ຕົ້ນທຶນມັນຖືກກັບດິນ ໂອ້ຍ ອັນດຽວກັນ ບັດມາຖ່າຍ ເຂົາວ່າເອົາ ໃຫ້ລາວເບິ່ງຮູບປຸ໋ຍເບິ່ງນະ ເອົາ ເພິ່ນຖ່າຍ ຂ້ອຍສົ່ງໃຫ້ເພິ່ນໄປເບິ່ງ ບໍ່ແມ່ນໄດ໋ ເຂົາຮູ້ຫວຽດນີ້ນະ ຂ້ອຍບໍ່ໄດ້ ເພາະມັນເບື້ອງນີ້ມັນຕ້ອງຫຼິ້ນເຂດປາກຊ່ອງ ໄອ້ໂຕເຈົ້າອັນນັ້ນນະ ເອົາເຈົ້າມາ ເຈົ້າເອົາຈາກທີ່ໄປຮັບມາ ຮັບມາຈັກຕໍ່ ກ່ອນມາເຖິງເຈົ້າ ຈາກໂຮງງານ ຈາກໂຮງງານ ກໍຕໍ່ດຽວເດ້ ໂທເຂົາພຸ້ນ ອັນນັ້ນເຂົາໂລດ ເຂົາມາສົ່ງ ຄືວ່າເຈົ້າຢາກໄດ້ 200 ສອບຈັ່ງຊີ້ ເຂົາກໍມາສົ່ງ ກັບລະບົບບໍລິສັດໂລດ ລົດບໍລິສັດມາສົ່ງ ເຂົາຍິ່ງໄດ້ເດ້ ເພາະວ່າເຈົ້າຫາເງິນໃຫ້ເຂົາ ແບບຂ້ອຍຖອກສົດເລີຍ ຂ້ອຍຖອກສົດເລີຍນະ ໂອ້ຍ ຖ້າເຮົາເຮັດຈັ່ງຊັ້ນ ບໍ່ຕ້ອງຖອກສົດໄດ້ ເອົາຕົງນີ້ກໍໄດ້ ມັນລອງເຮົາກ່ອນ ບັດນັ້ນມັນຈັ່ງຊິອະນຸຍາດ ໃຫ້ເຮົາ ເພາະວ່າເຮົາເອົາໄປໃສ່ເງິນໝູນ ເຈົ້າເຫັນບໍ່ ສ່ວນຫຼາຍຫັ້ນ ປະມານຄົນນີ້ 100 ຄົນ ຄົນທີ່ເຂົາລວຍ ເຂົາມີໜີ້ທັງນັ້ນ ກໍນີ້ເງິນໝູນຈັ່ງຊີ້ ແມ່ນ ໆ ເຂົາບໍ່ຢ້ານ ເພາະວ່າມັນແປວ່າ ຄືຄົນຂາຍເຫຼັກໃນຮ້ານນີ້ນະ ຖ້າມີຄົນເອົາມາເຮັດເຮືອນເຮັດຊານໃຫ້ດາວນີ້ ເຂົາເອົາມາໃຫ້ມາກ່ອນວ່າ ເຈົ້າໃຫ້ມາກ່ອນຢູ່ແລ້ວ ເພາະວ່າມັນບໍ່ໄດ້ຈີ້ຕາມນີ້ ໝໍນັ້ນໄປຫາເອງ ແຕ່ເຮົາໃຫ້ໝໍນີ້ ໃຫ້ໝໍນັ້ນຈີ້ເອົາເອງ ເຮົາຈີ້ນຳຄົນທີ່ໄປຫາເຮົາ ຢູ່ຄົນຫາເງິນມາ ຂ້ອຍວ່າຊິບົ້ງຕີບລັອກຢູ່ອັນຊອດ ມັນໄປບໍ່ລອດ ມັນບລັອກຫຼາຍໆ ໂອ້ຍ ບໍ່ລອດ ລາຄາຖືກ ເຈົ້າຕ້ອງຖືກອີ່ຫຼີ ທັງຢູ່ຮ້ອຍ ແຕ່ວ່າຊິຄິກໃໝ່ ວ່າຊິລົງຕີບລັອກ ໂອ້ ຊິບໍ່ໄປບໍ່ໄດ້ ມີບ່ອນບ້ານຊອດ ມັນມີໃນເຂົ້າໄປ ຖາມລຸງຖົຍເດີ ມັນກິນກ້ອນໜຶ່ງ 2000 ປາຍ ຫັ້ນແຫຼະ ຈັ່ງວ່າ ວ້າຍ ພວກນີ້ມັນຕົ້ນທຶນ ບັດຢູ່ໂຮງກ້ອນໜຶ່ງ 6000 ວ້າ 2000 ປາຍ ພວກນີ້ມັນຂາຍ ມັນຕີມາຫຼາຍປີແລ້ວ ມັນລູກຄ້າມັນຖາວອນ ແນ່ກໍລູກຄ້າເຂົາ ມັນແບບວ່າເຂົາຢູ່ໃນຊອຍ ເຂົາກໍໄປເອົາແລ້ວ ລາຄາມັນຖືກ ແລ້ວຄຸນນະພາບມັນໄດ້ນີ້ ເຂົາເຮັດມາຫຼາຍປີ ເຮັດຕັ້ງແຕ່ເຄື່ອງມັນຍັງບໍ່ມີຫຼາຍພຸ້ນໃດ ໄດ້ເດີ ປ່ອຍເງິນເບິດປາຕົວເອງນະ ເຂົາກໍໄດ້ ຮະ ຢູ່ມີເງິນໃຊ້ເວີ ມີແຕ່ຊື້ກັບຊື້ ເອົາແລ້ວ ຈັ່ງຊີ້ ແລ້ວເມຍຮູ້ບໍ່? ຮູ້ທຸກຢ່າງເລີຍເນາະ ເອົ້າ ປາກັນເບິດ ຮະ 10 ກວ່າປີບໍ່ປາກັນຈັ່ງໃດ ຄືວ່າຈັ່ງຊັ້ນ ເອົ້າ ຄົນບໍ່ໄຫວນີ້ແຫຼະ ແລ້ວກໍ 10 ກວ່າປີແລ້ວ ປາກັນເດ້ ໂອ້ ວ່າຊັ້ນ 10 ປາຍປີ 15 ປີ ທີ່ປາກັນດີໆ 10 ປາຍປີນີ້ ບໍ່ແລ້ວ ຄົນທີ່ໄປຫ່າງປີນີ້ ບໍ່ໄດ້ຢູ່ນຳກັນ ແຕ່ກ່ອນລາວ ສຸດວ່າລາວອົດໄດ້ ໂອ້ ບໍ່ໄດ້ຢູ່ນຳກັນ ແຕ່ວ່າກັບເຮົາຢູ່ໃນຖານະຜົວເມຍ ດີເດ້ ທຳຄວາມເຂົ້າໃຈ ບາດນີ້ລາວເມື່ອຍຕິບາດນີ້ ດີນະ ຂ້ອຍວ່າຫາຍາກເດ້ ຄົນຈັ່ງຊີ້ ຖືວ່າເຂົາເສຍສະຫຼະຫຼາຍເດ້ ຂ້ອຍເປັນຄົນເລືອກເອງ ແລ້ວກໍຈະມາຈີ່ວ່າຢ່າຫ່າງ ເພາະວ່າຂ້ອຍເປັນຄົນໄປ ຈະຢູ່ຊະ ສວນກໍແບ່ງກັນເບິດເລີຍ ໃຫ້ລູກໃຫ້ເຕົ້າຮຽບຮ້ອຍ ເຊັນໃຫ້ລູກດ້ວຍ ຂ້ອຍກໍໄດ້ສອງຕອນ ກັບລົດຮຸນໄດຄັນດຽວ ກໍເງິນ 100 ລ້ານ ໂອ້ ເງິນ 100 ລ້ານ ຊື່ໆ ອີຫຍັງ ອີຫຍັງຫຼາຍ ບໍ່ຢາກເວົ້າ ເງິນ 100 ຄືເງິນ 10 ໂອ້ ອໍ ຄືວ່າຢູ່ໃນນ້ຳຊື່ ແຍ່ ສູ້ໄປແລ້ວ ບໍ່ໄດ້ມີລູກກັບເຂົາຕິດຽວນີ້ ລູກຢາກ ຢາກໄດ້ຢູ່ບໍ່ ຫຼືເປັນຫຍັງ ຄວາມຈິງ ເຂົາຕິຢາກໄດ້ ເອົາ ວ່າແລ້ວແຕ່ ເຂົາຢາກໄດ້ນີ້ ອາດຈະໄດ້ວ່າເຂົາຢາກໃຫ້ຄວາມໝັ້ນຄົງ. ເອົາ ແລ້ວແຕ່ ກໍບໍ່ວ່າຫຍັງນະ. ແຕ່ຢູ່ກັນມາອີ່ຫຼີຫັ້ນຈັກປີເມຍຜູ້ນີ້? ນີ້ບໍ່? ໂອ້ຍ ເປັນປີສອງປີ. ຂ້ອຍໄປໃໝ່ເລື້ອຍໆ ບືດນະ ສາວສາມຫຼາຍ. ຖ້າມີທ່ານໄກສອນຊິໄປຍາກ ບໍ່ ບໍ່ມີກໍ ຊິ ມັນຢູ່ກັບຄວາມເວົ້າເຮົາແດ່. ຊວນວ່າໝູ່ວ່າຫຼິ້ນກະຫຼິ້ນທາງນີ້ ກໍບໍ່ໄດ້ເກີນນັ້ນ. ເອົາ ວ່າຊັ້ນ ຂ້ອຍບໍ່ໄດ້ຫຍັງໃຫ້ລູກໃຫ້ເມຍ. ເຮົາບໍລິຫານໄດ້ຊິເປັນຫຍັງ? ເຂົາຈົນໃນບ້ານເຂົາຈົນຍ້ອງ ວ່າລາວຫຼິ້ນ ລາວຫາໃຫ້ລູກໃຫ້ເຕົ້າ ເງີດລາວຊິເຮັດ ລາວຫຼິ້ນວິທີໃດ ຄົນໄດ້ເງິນຂະໜາດໃດ ທຸກຍ້ອນໃດ ນີ້ບໍ່ ໂອ້ຍ ຄົນເຮົາຊິໄປທຸ່ມເທແຕ່ເງິນ ປາກມີເວົ້າກໍເວົ້າແດ່ຕິ ເຂົາຈັ່ງຊີ້ນະ. ໄປໄດ້ໃຜວະ? ປາກມີເວົ້າເຮົາກໍເວົ້າແດ່. ໄລ່ເອົາຊຸມນີ້ເດີ. ເອົາເດັກນ້ອຍ ຍັງເດັກນ້ອຍຍັງເກັບກາເຟ. ໂອ້ ໄດ້ 18 ປີ. ໂອ້ ລະວັງເດີ. ຖືຜ້າຄາດທ້ອງມາສົ່ງ ມີມັນຈັບປ້ອງກັນເກີນເນາະ. ໂອ້ຍ ບໍ່ໄດ້ປ້ອງນະ ຍອມກັນເດີ. ກາງເວັນເອົາຜູ້ນັ້ນໄປ ກາງຄືນເອົາຜູ້ນີ້ໄປໂລດໄດ໋. ໂອ້ ປັ້ນຕາກເນາະ. ຟັງແຕ່ວ່າ 10 ປາຍປີທີ່ບໍ່ໄດ້ມີ ໄປເລີຍ. ໄດ້ທົນໄດ້ຈັ່ງໃດເນາະ. ເມື່ອຍ ເວົ້າງ່າຍ ຂ້ອຍນີ້ໄດ້ກົດບຸນເອງ ປະກໍປະ ຢູ່ບໍ່ໄດ້ ເມື່ອຍກໍເຊົາ ຕ່າງຄົນຕ່າງໄປ ຫາຈີ່ມາຍ່າງ ແລ້ວກໍຈົບ. ໄປເວົ້າຫາພວກເຂົາກໍບອກກັນງ່າຍໆ ຢູ່ກັນບໍ່ໄດ້ກໍຈົບ. ທາງນັ້ນເຂົາຮູ້ຈັກຂ້ອຍເປັນທີ່ເລີຍວ່າ ຂ້ອຍເປັນຄົນຫຼິ້ນຄົນກິນໄປເລື້ອຍເດ້. ແຕ່ວ່າເຮົາກໍບໍລິຫານໄດ້ຢູ່. ບໍລິຫານໄດ້ ເຂົາຈະມາໃຫ້ລາວອົດເປັນຫຍັງ ອົດເອົາເປັນຫຍັງ. ລາວຫຼິ້ນໄດ້ ແຕ່ລາວຫາໃຫ້ພວກເຈົ້າໄດ້. ຄັນຄົນຫຼິ້ນແຕ່ລະຄົນນີ້ຈິບຫາຍເບິດ ນີ້ລາວຫຼິ້ນລາວບໍ່ໄດ້ຈິບຫາຍ. ມັນເວົ້າຖືກກັນ ມັນຊິເປັນຫຍັງຫວາ ຂອງຜູ້ ຖ້າເວົ້າກັນບໍ່ຖືກກັນນີ້ ໂຫ້ຍ ຄືວ່າແຫຼະ. ໂອ້ ນັບຖື ນັບຖື ສະເພາະໃຈ ຄວາມເຈົ້າຊູ້. ທຳມະດາພວກຂອງກະສິ. ໂອ້ ກໍຄືວ່າສະແຫວງແນວໃດກໍໄດ້ນັ້ນ ຄືວ່າ ແຕ່ວ່າຍັງ ແຕ່ວ່າໂຕເຈົ້າຫັ້ນ ມັນໂຕທີ່ດີຄືວ່າ ເຮົາເຮັດ ແຕ່ວ່າເຮົາບໍ່ໃຫ້ເດືອດຮ້ອນໃນຄອບຄົວ. ສອງມາກໍໄອ້ໂຕເງິນເຮົາບໍ່ເຄີຍໄປຕິດໜີ້ຢືມສິນເຂົາ ມີແຕ່ໃຫ້ເຂົາຊ້ຳ. ຂາຍກາເຟມາ ຂາຍກາເຟມາເປັນ 500-600 ຈັ່ງຊີ້ ຂອງປ້າຍເມຍ ຂ້ອຍບໍ່ໄດ້ວົນເລີຍ. ມີແຕ່ຂ້ອຍຢາກ ເວລາຂ້ອຍໄປລົງຕະຫຼາດບໍ່ ເຈົ້າໃຫ້ຂ້ອຍ. ບາດນີ້ເຄື່ອງຂອງເຮືອນຊານເປັນຄົນ ຂ້ອຍເປັນຄົນຊື້ເຂົ້າເບິດ ນັບ ເວົ້າງ່າຍນັບແຕ່ສາດພຸ້ນ. ທຸນໃດຂ້ອຍຊື້. ແລ້ວເອົາເງິນໄປໃສຊື້? ເອົາໃນເມຍບໍ່? ກໍເອົາໃນເມຍ ສົມມຸດວ່າເວລາຂ້ອຍໄປຕະຫຼາດຈັ່ງຊີ້ນະ. ອໍ ເອົາສ່ວນໃດໄດ້ໄປບໍລິຫານຄຸນພີ່? ເອົາສ່ວນບໍລິຫານທີ່ວ່າເງິນສ່ວນໃຫຍ່ນີ້ແມ່ນຂ້ອຍຊິ ແມ່ນວ່າຂ້ອຍຊິເອົາໄປນຳລູກນຳເມຍ ຈັ່ງຊີ້ຊະ. ເອົາໄປຂາຍໃຫ້ເບິດ ໄປເອົາສ່ວນໃດມາໃຊ້ບໍລິຫານເດັກນ້ອຍຫຍັງພວກນີ້? ໂອ້ ໃນນີ້ຫວາ? ມັນກໍມີຢູ່ຫັ້ນແຫຼະ ເຂົາເຂົ້າໃຈເຮົາຄືກັນ ເຂົາກໍວ່າ ເຂົາກໍບໍ່ເອົາ ເຂົາບໍ່ເກັບທຸກບາດທຸກໜ່ວຍ. ຜູ້ຄົນເຂົາກໍວ່າບໍ່ໄດ້ເຫັນແກ່ແຕ່ເງິນ ຂໍໃຫ້ແຕ່ດີນຳກັນ ຂໍໃຫ້ຮັກກັນຈັ່ງຊີ້ນະ. ຄົນຜູ້ຍິງເຂົາເຂົ້າໃຈເຮົາ ເວລາບໍ່ມີກໍບໍ່ມີຕິ ເຂົາກໍວ່າຊິໄປຈີບເພິ່ນຈັ່ງໃດດອກ. ໂອ້ ເຂົາກໍວ່າ ເຂົາເອີ້ນວ່າຮັກດ້ວຍໃຈ. ມັນວ່າເຫັນແກ່ແຕ່ເງິນ. ໂອ້ ສະແດງວ່າບໍ່ໄດ້ທຳມະດາເດ້ນີ້ ບໍ່ວ່າບໍລິຫານແຕ່ເມຍ ບໍລິ ຜູ້ຄົນແມ່ນບໍ່? ຜູ້ຍິງເຂົາກໍບີບຢ່າງດຽວແມ່ນບໍ່? ນັ້ນເຂົາເວົ້າເຖິງວ່າເຂົາຢາກໄດ້ເງິນ. ຖ້າເຮົາຮັກເຂົາອີ່ຫຼີ ເຂົາບໍ່ໄດ້ເວົ້າເລື່ອງເງິນດອກ ເວົ້າເຖິງວ່າ ເອີ້ນວ່າຈະໄດ້ເວົ້າເລື່ອງວ່າຊິຢູ່ນຳກັນແມ່ນຊະ. ວ່າຂ້ອຍໜີສອງສາມເທື່ອແລ້ວ. ກັບໃຜ? ວັນຊອນນີ້? ວັນຊອນ. ໃຫ້ກ່ອນນອນຕໍ່ ເປັນພໍໃຈໜີແຫຼະ. ແມ່ນເຊື່ອເຈົ້າຢູ່ດອກ ເຈົ້າບໍ່ແຄ ເຈົ້າບໍ່ແຄເຈົ້າຕິເນາະ. ໄດ້ດອກ. ພໍດີລະມາ ພາມາໃຫ້ແມ່. ໄດ້ຂໍໄດ້ອົມຫຍັງກັນຮຽບຮ້ອຍ? ບໍ່ນະ ບໍ່ໄດ້ຂໍເລີຍ. ຍັງ. ເອົາແລ້ວພໍ່ແມ່ເຂົາບໍ່ຢູ່? ພໍ່ແມ່ກໍຢູ່ ພໍ່ແມ່ກໍຢູ່ນຳກັນ. ບາດນີ້ແມ່ຈັ່ງໃດເຂົາລອງ ບາດນີ້ເຂົາເວົ້າ ເຂົາວ່າຊິເອົາຄ່າລອງຫຼືຊິ ເອົາຄົນ? ຊິເອົາຄົນ. ຖາມຄື ຫຼືວ່າຊິເອົາຄ່າລອງບໍ່? ຄັນວ່າເງິນບາດນີ້ເອົາໃຫ້ໄດ້ ສົມມຸດຄ່າລອງ 25 ລ້ານ ເຂົາຊິຢ້ານ. ແຕ່ວ່າໃນເງິນຄ່າລອງ ບັດເປັນເງິນເກັບ ແລ້ວເຂົາບໍ່ໃຫ້ເຈົ້າເກັບແລ້ວ ມັນຊຶ້ງບາດ. ເຮັດແມ່ເຖົ້າຊຶ້ງ. ແຕ່ວ່າອັນນີ້ ກໍແຕ່ງເຈົ້າໄດ້ສ່ຳນັ້ນ 25 ລ້ານ. ແຕ່ວ່າໄອ້ ຄືວ່າວັດໃຈ ໃຈວັດໃຈເນາະ. ຄັນວ່າຮັກ ບໍ່ຕ້ອງຖາມຫາເງິນ. ຂ້ອຍຊິໃຫ້ເຈົ້າເກັບເອງ. ຂ້ອຍມາ ຂ້ອຍເຮັດສ້າງໃຫ້ເຈົ້າ. ເອົາ ຂ້ອຍມາ ວ່າງ່າຍ ຂ້ອຍເປັນຄົນມັກເຮັດເດ້. ເອົາ ແຕ່ລະຄົນ ວ່າເຮົາບໍ່ມີຫຍັງໃນເຮືອນ ຂ້ອຍເບິ່ງເດ້ ເຮົາໂອກາວ່າເບິດສ່ຳນີ້ 10 ລ້ານ 20 ລ້ານ ຂ້ອຍເຮັດໄດ໋ ເຮັດໃຫ້ເຂົາ. ຊື້ໃຈ ຊື້ໃຈເຈົ້າບໍ່ຢ້ານ ເຈົ້າກໍເອົາໃຈວັດໃຈເອົາ ສ່ຳນີ້ຂ້ອຍລົງທຶນໃຫ້ເຈົ້າໄດ້ ເຮັດໃຫ້ເຈົ້າໄດ້ຈັ່ງຊີ້ນະ. ເມື່ອໜ້າ ເມື່ອໜ້າເຈົ້າດີກັບຂ້ອຍກໍເຮັດຕໍ່. ຂ້ອຍເຮັດຕໍ່. ແຕ່ວ່າ 25 ລ້ານຄືວ່າແລ້ວເລີຍ ບໍ່ໄດ້ແລ້ວເດ້. ໂອ້ຍ ເຂົາບໍ່ໃຫ້ຈະຕ້ອງແລ້ວ ສົມມຸດເບິດສິດແລ້ວໃດ໋ ເຂົາແຕ່ງເຈົ້າໄດ້ອີ່ຫຼີເດ້. ຂ້ອຍມັນໄດ້ທ່າ ເຈົ້າໄປຢູ່ນຳຂ້ອຍ ຈັ່ງຊີ້ນະ ກໍເວົ້າແນວນັ້ນ. ເຈົ້າບໍ່ຢູ່ນຳຂ້ອຍແມ່ນນີ້ດອກ ຂ້ອຍມັກເຈົ້າ ມາສູ່ຮ້ອງ ມາສູ່ມາຂໍ ຈັ່ງໜຶ່ງ. ອັນນີ້ມັນໄລ່ທີ່ເຮົານີ້ ເຮົາກໍບໍ່ເອົາ. ນີ້ເວົ້າໂຮງຢາຢູ່ໂຮງຮຳກໍສ່ຳເຮັດ ເສົາປູນ ຊື້ເສົາປູນມາເຮັດໃຫ້ສ່ຳນີ້ ເຮັດໃຫ້ ຈ້າງເຂົາເຮັດ ເຮັດເອງ ຈ້າງເຂົາເຮັດໂລດ ປັບໂລດ ມື້ດຽວຮຽບຮ້ອຍ. ໄມ້ຊື້ເອົາ ໂອ້ ໃນຮ້ານເຂົາຂາຍບໍ່ອຶດໄມ້ ຂ້ອຍມີເງິນເນາະ. ມັນຢູ່ກັບຈິດໃຈດອກ ເຂົາບໍ່ໄດ້ຮຽກຮ້ອງເງິນດອກ ເຫັນບໍ່ ເຂົາວ່າຮັກ ບໍ່ເຫັນແກ່ແຕ່ເງິນ. ເຂົາຈິງໃຈ ຂໍໃຫ້ເຈົ້າເບິ່ງຄອບຄົວແດ່ ຂ້ອຍກໍດີໃຈແລ້ວ ລາວກໍວ່າເມຍ. ໂອ້ ແຕ່ວ່າມັກຄຳຖາມນີ້ແຫຼະ ຖ້າແຕ່ງ 25 ລ້ານນີ້ໄດ້ເລີຍ ແຕ່ເງິນເຈົ້າບໍ່ໄດ້ນຳຂ້ອຍ. ເອົ້າ ຂ້ອຍເວົ້າແນວນັ້ນແຫຼະ ນິໄສ. ເຮົາກໍວັດໃຈ ເພາະ ເຈົ້າຊິເອົາເງິນຄ່າດອງ ຫຼືຊິເອົາເງິນແບບໃດຊັ້ນນະ. ບາດນີ້ເຜື່ອປີຊິມາເອົາ ເຂົາວ່າ ບາງທີໃຫ້ຂ້ອຍຊື້ທອງເຈົ້າໃສ່ ເຈົ້າຊິເອົາ ຂ້ອຍຊິເອົາໄປທາງໃດເງິນ? ເຈົ້າກໍເປັນເມຍເພິ່ນຢູ່ເດ້. ໂອ້ໂຫ ເຂົາເອີ້ນວ່າກວມໄປເລີຍ. ເອົ້າ ກວມໄວ້ ເຮົາກັນໄວ້ເດີ. ເຈົ້າກໍເບິ່ງໃຈເຈົ້າ ຖ້າຜູ້ດີກໍມາປີໜ້າ ໄປແມ່ນບໍ່ລະ? ຢ້ານຫຍັງ ຂ້ອຍກັນເຈົ້າໄວ້ຄືກັນ. ຄັນເຈົ້າທຳດີກັບຂ້ອຍ ເຈົ້າກໍດີໄປ. ບໍ່ດີກໍແລ້ວແຕ່ເຈົ້າເນາະ. ແຕ່ວ່າຕົກແດງຫັ້ນແຫຼະ ເຮັດຖືກຕ້ອງ ຂອງແກ່ ທີ່ໄປຄອງ ເພາະວ່າຢູ່ນຳເຂົາ ໄປມາ. ແຕ່ວ່າຄ່າຫຼອກຄ່າດອງກໍບໍ່ວ່າກັນ. ຄ່າດອງຫັ້ນຄືຊິບໍ່ໄດ້ດອກ. ເວົ້າງ່າຍໆຊະ ພໍເຮັດຄົບຖືກພິທີ. ຜູກແຂນ ພາເຂົ້າ ພາເຂົ້າ ວ່າເຮັດຄອດຊານີ້ໄປ ສົມມຸດເຮົາ ສົມເຈົ້າໄປນຳຂ້ອຍ ເຮັດຄອດຊາວ່າບໍ່ເອົາຄ່າດອງກໍຈົບ. ເຮັດແບບນັ້ນສະບາຍໂລດ. ຄົນມັນຊາເຮົານີ້ ແຕ່ເຈົ້າຄົບຄືຂ້ອຍນີ້ ແຕ່ເຂົາວ່າເຈົ້າຍາດຜົວເຂົານີ້ພໍແຮງ. ເຮັດຈັ່ງໃດ? ເຮັດເປັນຊາແບບວ່າບໍ່ເອົາຄ່າດອງແລ້ວກໍຈົບ ອາຍເຂົາ ເຂົາວ່າ ຄ່າດອງຊິມີອີ່ຫຍັງ ເຂົາ 25 ລ້ານ. ເອີຍ ກໍວ່າແຕ່ງກັນຫ້າຄົນ. ແລ້ວວ່າກໍບໍ່ເອົາດອກ ວ່ານີ້ແມ່ສຸດຂ້ອຍນະ ລາວວ່າ. ບໍ່ວ່າດອກຄ່າດອງລາວ ຈະເອົາມັນຖືກຕ້ອງ ເອົາມັນຖືກຕ້ອງ. ຕອນນີ້ໄດ້ແລ້ວ 45 ໄດ້ເນາະ ໄດ້ບໍ່? ໂອ້ ມັນບໍ່ 46 47. ດຽວນະ ຂ້ອຍຍັງ 50 ປາຍຢູ່ແມ່ນ. ເຈົ້າ 50 ປາຍ. 20 ນີ້ ເບິ່ງໂທມາຂ້ອຍແຕ່ລະມື້ນີ້ ຈົນລາວຮ້າຍເດ້ ລາວຮ້າຍຜູ້ສາວແລ້ວເດ້. ຄົນທາງເມືອງໂພນທອງນີ້ໂທມາຫາຂ້ອຍ ຢາກໃຫ້ຂ້ອຍໄປຢູ່ພຸ້ນໂລດ. ຂ້ອຍໄປບໍ່ໄດ້ຕິ ບາດນີ້ພໍດີລາວຮັບໂທລະສັບ ລາວວ່າ ເຈົ້າເປັນໃຜ ລາວວ່າ. ຂ້ອຍກໍໂທມາຫາລາວ. ເຈົ້າເປັນໃຜ? ຂ້ອຍເປັນເມຍລາວ ລາວວ່າ. ທາງນັ້ນກໍຂໍໂທດ ລາວກໍດີດີລາວ 18 ປີນີ້ ໄປຫັ້ນກິນເຊ. ສອງອ້າຍນ້ອງຢ່າເຮັດຄືບໍ່ພໍ້ກັນເຫິງນີ້ເນາະ ຢືນເວົ້າກັນບໍ່ຍອມໄປນັ່ງອີກ. ປຶກສາກັນ. ຢູ່ໃສໂພນທອງ? ຢູ່ໃສ? ຮ້ານຈີນນີ້ຄົນລາວ? ຄົນລາວ ນີ້ຢູ່ປາກເຊ ຫຼັກ 2. ຄົນບ້ານໃດ? ເປັນໂພນທອງເດັກນ້ອຍ. ອໍ ຄົນ ໂອ້ ເດັກນ້ອຍ 17 18 ປີ. ຂ້ອຍໄປຍອງຢູ່ຕູບປີນັ້ນ ກາງເວັນເອົາຜູ້ນີ້ໄປ ກາງຄືນ ກາງເວັນເອົາອີ່ຝົນໄປ ກາງຄືນເອົາແນວມັນຊ້ອນໄປ. ຍອງຢູ່ຕູບ ເອົາຕາຍ ຕາຍ. ຍັງມີແຮງຢູ່ເນາະ ມີແຕ່ເພິ່ງໄວອາກາເນາະ. ບໍ່ກິນນະ ເຮັດອາກາຊາດ. ອໍ ທຳມະຊາດມັນທົນ ແລ້ວກໍມີ ຄົນເຮົາຜູ້ຍິງໄປເຫັນແກ່ແຕ່ຢາກ ຄັນຜູ້ມັກຫຼິ້ນຢ່າງດຽວກໍແບບໜຶ່ງນີ້ແຫຼະ. ນີ້ຂ້ອຍວ່າ ເວົ້າງ່າຍ ຂໍໂທດ ເຂົາເວົ້າຕົງໆ ຍິງແບບວ່າ ເຈົ້າມັກແບບໃຫ້ກິນຢາບໍ່? ເຈົ້າມັກແນວນັ້ນບໍ່? ມັກ ແລ້ວເຈົ້າກິນຢາ ເຈົ້າຕ້ອງຫຼິ້ນຢາເດີ ເຈົ້າໄດ້ແຕ່ຊ່ວງດຽວນະ ກິນທຳມະຊາດບໍ່ດີບໍ່? ເນາະ ບໍ່ມັກດອກແນວນັ້ນ ເຂົາວ່າແບບນີ້ສະບາຍ ເຂົາຢາກຍາມໃດເຮົາກໍກິນ. ມັນຊິຍາກຫຍັງ ເຂົາວ່າແຕ່ເຮົາກິນອີ່ມ ວ່າແຕ່ເບິ່ງລຸ່ມເຮົາອີ່ມ ມັນບໍ່ຄຽດ. ເພາະວ່າ 46 47 ນີ້ ໜ້າຍັງໜຸ່ມ ຍັງຄິດວ່າ 30 ປາຍຢູ່. ເຈົ້ານີ້ຫວາ? ໂອ້ ນີ້ວ່າຂ້ອຍລົງໄດ໋ ຂ້ອຍມາເຮັດນາຢູ່ນີ້. ອໍ ແຕ່ກີ້ຂ້ອຍເວົ້າຫຍັງສົ່ງຢູ່ນີ້ຈຸດພັບເບິດ ດຽວນີ້ຂ້ອຍມາເຮັດນາຢູ່ນີ້ມັນລົງ. ຄືວ່າແລ້ວ ເຮົາບໍ່ມີຄວາມຄຽດເນາະ. ວ່າຊິໄປຄຽດ ໄປຊີຣຽສຫຍັງກໍດີ ແບບວ່າເຮົາກໍແມ່ນວ່າຊິ ເມຍຊິບີບບັງຄັບຂ້ອຍນະ ມີແຕ່ຂ້ອຍບີບບັງຄັບເມຍຈັ່ງຊີ້ນະ. ວ່າ ເຈົ້າເຮັດດີຂ້ອຍກໍດີ ເຈົ້າບໍ່ດີຂ້ອຍກໍໄປ. ເຂົາເອີ້ນວ່າອີ່ຫຍັງອະ ເຮົາຄຸມເກມຢູ່. ຫາຍາກເລີຍເດີ. ຂະໜາດຊຽນສ່ຳໃດກໍຍັງຫາຍາກ. ຄຸມເກມໄດ້ ເຮົາບໍ່ຊີຣຽສ. ບໍ່ຊີຣຽສ ຄຸມເກມໄດ້. ຖ້າເຮົາຊີຣຽສ ເຮົາຄຽດເຮົາເອງແຫຼະ. ເຮົາຄຽດ ກວ່າ ໄປມາຄົນອື່ນຊີຣຽສຕາມຂ້ອຍໄດ້ ຄືແມ່ຊີຣຽສ ຄຽດ ຄຽດແລ້ວນະ ໄດ້ຕົນເມຍເກົ່ານີ້ເນາະ. ເປັນແນວນີ້ ເຂົາກໍວ່າ ໂອ້ຍ ເປັນຫຍັງດອກ ລາວມັກແນວນັ້ນ ລາວຫຼິ້ນເອງດອກ ເປັນນຳຄົນເຮົາເອງ. ລາວກໍບອກລາວປອບໃຈລາວ ຜູ້ນັ້ນກໍດີ ຜູ້ນີ້ກໍດີວ່າ ເຮັດຈັ່ງໃດ ຊິໄປເລືອກຈັ່ງໃດ. ຄຸ້ມແລ້ວຊີວິດນີ້ ຄຸ້ມແລ້ວ ເພາະວ່າເຮົາເຮັດເຖິງເນາະ. ແລ້ວຜູ້ຍິງສ່ວນມາກເຂົາມັກຕິດ ຕິດອີ່ຫຼີ ເຂົາວ່າ ໂອ້ ເຊື່ອຢູ່ແທ້ ຄຳເວົ້າ ເຂົາເອີ້ນວ່າປາຍຈັງຫວະ. ເຮົາມີຜູ້ໜຶ່ງຢູ່ລົງຢູ່ ຂ້ອຍກໍເຫັນກັນແຕ່ເຫິງແລ້ວກັບ ມານີ້ ລາວກໍໂທມາຫາ ມື້ໃດຊິມາ. ລາວຢ້ານເມຍຂ້ອຍຢູ່ບ້ານຊ່ອງ ອັນນີ້ລາວຂູ່ເດ້ ລາວກໍບໍ່ໂທ ແລ້ວກໍໂທຫຼາຍກໍບໍ່ໄດ້ ຂ້ອຍມາຜູ້ດຽວນີ້ໂທຫຼາຍ ໂທກໍລົບຖິ້ມ ເບີເຟສຫວາ. ລາວເຫັນ ແຕ່ກ່ອນລາວບລັອກ ບລັອກລາວມາ ລາວເຮັດເຟສໃໝ່ທັງນັ້ນ ລາວກໍໃຫ້ຂ້ອຍຮັບໃໝ່ອີກ. ອັນນັ້ນຕິ ກໍເອົາແບບເບີໂທ. ເອີຍ ເບີໂທລາວກໍຄົ້ນຄືກັນ. ບໍ່ນາ ເຈົ້າຈົດໃສ່ກະດາດ ດຽວເຮົາຈຳໄດ້ນີ້. ໂອ້ຍ ຂ້ອຍກໍບໍ່ວົນນຳນະຕົວນັ້ນ. ບໍ່ນາ ເບີໂທນີ້ກໍໄດ້ເດ້. ໄດ້ ເຈົ້າກົດໄອ້ດອກຈັນ 110 ສີ່ຫຼ່ຽມ ກົດໂທອອກ. ກົດໂທເຂົ້າມືຖືນີ້ໄດ້ ມັນເປັນເບີເດ້ ແຕ່ໂຕ ຈັບຕົວນ້ອຍ ຕົວນ້ອຍກໍຢູ່ພຸ້ນ ຢູ່ນຳລາວ ເຂົາບໍ່ໄດ້ມານະ. ມັນເປັນແບບວ່າ ວ່າງ່າຍໆ ຂ້ອຍຫັ້ນ ເຈົ້າຮັກກໍໄດ້ ແຕ່ວ່າຂ້ອຍແມ່ນວ່າຊິຂ້າມໜ້າຂ້າມຕາລາວ ແບບວ່າເວລາເຂົາໂທມາ ຂ້ອຍໃຫ້ລາວຮັບ. ເຂົາໂທມາຫຍັງຈັ່ງຊີ້ນະ ເປັນຜູ້ຍິງຈັ່ງຊີ້ນະ ຂ້ອຍບໍ່ຮັບເດ້. ເທື່ອມັນຮັບແລ້ວ ທາງນັ້ນເຂົາຊິມີການຕໍ່ວ່າຂ້ອຍເດ້ ວ່າບໍ່ວົນບໍ່ວາຍນຳກັນຈັ່ງຊີ້ນະ. ຜູ້ຢູ່ລົງຂ້ອຍຫຼິ້ນກ່ອນຜູ້ນີ້ໄດ້ແຕ່ເຫິງແລ້ວເດ້. ໂອ້ ຖ້າເກີດວ່າເປັນເມຍກໍຜູ້ນັ້ນໄດ້ເປັນໃຫຍ່ກວ່າ. ຜູ້ລົງ ຜູ້ຢູ່ລົງນີ້ກໍແກ່. ໝໍນີ້ສູ້ໄດ້ ເພາະວ່າເປັນເດັກນ້ອຍ. ບໍ່ ລາວບໍ່ປ່ອຍຂ້ອຍ ລາວນຳເລີຍຜູ້ນີ້. ຜູ້ນີ້ຫວາ? ໂອ້ ຄົນເຈົ້າຊູ້ນີ້ໄດ້ປຽບເລີຍເນາະ. ຫາແຕ່ເງິນນະ ເຂົາຍັງວ່າ. ກໍແມ່ນ. ນີ້ ນີ້ເດ້ ນີ້ໄດ້ແກ່ແດ່ ນີ້ໂທຫາຄົນຂາວຈັ່ງຊີ້ນະ. ນີ້ ນີ້ ຢູ່ບ້ານຫຍັງ? ຢູ່ບ້ານດຽວກັບຂ້ອຍ ຮຽນກັນເດີ. ໂອ້ ຂ້ອຍກໍບໍ່ຮູ້ ຄິດວ່າເຈົ້າຢູ່ນຳລາວແຕ່ເຫິງ. ໂອ້ ເປັນ 10 ປີ ເນາະ 10 ປາຍປີ 15 ປີ. ລູກຫັ້ນເຫຼືອຈັກຄົນທີ່ຍັງບໍ່ທັນແຕ່ງງານ? ສາມ ສາມຄົນ. ສາມຄົນ. ມີສາມຄົນ ທີ່ເຫຼືອກໍແຕ່ງເບິດແລ້ວ. ໄດ້ໃຜໄດ້ເຂີຍເບິດຕິ? ເພັງ. ຮະ? ເພັງນີ້ຜູ້ໜຶ່ງ ເພັງຂຽນນີ້. ອໍ ຢູ່ກັນບໍ່ລອດດອກ. ເປັນຈັ່ງໃດ? ເກັ່ງຫຼາຍ. ອໍ ລູກໃພ້ບໍ່ນີ້? ຜົວຫັ້ນປາ ເມຍບໍ່ຢາກປາດຽວນີ້. ສວນນີ້ແບ່ງໃຫ້ໃດ? ສວນໃສ? ສວນຢູ່ພຸ້ນ. ຂ້ອຍໃຫ້ລູກລະຄົນລະຕອນ. ຈັກຕອນສວນອີ່? ຫ້າຄົນກໍຫ້າຕອນ. ໂອ້ ຫ້າ. ຂ້ອຍຊື້ດິນເບິດບໍ່ແມ່ນໜ້ອຍ. ໂອ້ ຂ້ອຍຊື້ລົດຂີ່ມາໃຫ້ລົດງາມປານໃດ. ເອົາໄປວ່າລວຍກວ່າກູດີຫວາ. ກໍໃຫ້ລູກນີ້ຄົນລະຕອນລະຕອນ ເຊັນໃຫ້ລາວໄດ໋. ຖ້າແມ່ເຮັດກັບລູກບໍ່ດີເບິດສິດ ກໍເຊັນກັນແນວນັ້ນແຫຼະ. ຖ້າແມ່ແບບວ່າແມ່ຂອງແມ່ກໍຕ່າງນີ້ ຂອງລູກກໍຕ່າງນີ້. ແຕ່ໃຫ້ຄວບຄຸມໃນຕົວແມ່ ແມ່ຄວບຄຸມ. ເພາະວ່າລູກເຂົາ ເຈົ້າບໍລິຫານໃນຄອບຄົວ ເຈົ້າແບບວ່າເຈົ້າຄຸກຄີລູກ ໂກງລູກຈັ່ງຊີ້ນະ. ລູກບໍ່ພໍໃຈຈັ່ງຊີ້ ເຂົາວ່າໂທຫາຂ້ອຍໄດ້ ຂ້ອຍຊິເຄຍເອງ. ເພາະວ່າມັນເບິດສິດເດ້ ເຮົາເຊັນກັນວ່າຂອງເຈົ້າກໍມີເດນີ້ ຂອງລູກກໍມີ. ກໍໃຫ້ຄົນລະຕອນລະຕອນເນາະ. ໂອ້ໂຫ. ໂອ້ຍ ພັນໜຶ່ງ ດຽວນີ້ພັນລະ 100 ລ້ານ ບໍ່ສູງເລີຍ. ຂອງອີນາງກໍໄດ້ 9,000 9,000 ເຂົາໃຫ້ມັນ 900 ບໍ່ຂາຍຕິ 900. 9,000. ເຮັກຕາປາຍ 2 ເຮັກຕາ ເຮັກຕາປາຍ ນີ້ເດຈັກໜ່ອຍ. ຂ້ອຍທຸກນຳຊື້ດິນ ວ່າບໍ່ຊື້ດິນບໍ່. ກໍທຸກ ເຈົ້າກໍບໍ່ທຸກ ບໍ່ທຸກ ຕົວວ່າເຮົາ ຢ່າງໜ້ອຍເຮົາໄດ້ລູກໄດ້ເຕົ້າ. ຫາກລູກຂ້ອຍບໍ່ເປັນລູກ. ຮະ? ລູກຂ້ອຍມັນບໍ່ໄດ້ ມັນແບບວ່າ ກິນຫຼິ້ນຫຼາຍບໍ່? ໄປຫາເງິນບໍ່ມີ ບໍ່ເປັນໃຈກັບພໍ່ກັບແມ່ ແບບວ່າບໍ່ມີເງິນນີ້ ບໍ່ມີ ບໍ່ໄດ້ຊິພາໃຫ້ພວກຂ້ອຍໄດ໋ ບໍ່ມີຈັກບາດ. ແຕ່ຂ້ອຍນີ້ບໍ່ ຖິ້ມລູກບໍ່ໄດ້ ບໍ່ຊິມາຊື້ສວນແຕ່ລະຕອນ ຂ້ອຍໄລ່ໃສ່ຄົນ ຫ້າຄົນກໍຫ້າຕອນ. ຊາວວ່າຂ້ອຍບໍ່ຊື້ດິນ ໂອ້ຍ ຊາວວ່າແມ່ນ ແມ່ນບໍ່ຊື້ ພໍດີ ນີ້ຂ້ອຍຊື້ໄດ້ຊື້ ໄປຫາເງິນກຸງເທບ ມັນຍັງໃຊ່ຫຼືວ່າບໍ່ເຄີຍບາກເລີຍ ບໍ່ ມີ ເຂົາຈົນ ໂອ້ ເຂົາໄດ້ຫົວໝູ່ ເຂົາຈົນວ່າ ໂອ້ ຫາໂລດ ສີ່ມື້ເລີຍ ລັກໄຫຼປານນີ້ ບໍ່ເທົ່ານັ້ນແຫຼະ ດີເຂົາ ທັງລາວຫຼິ້ນນີ້ນະ ເຂົາງຶດຕົວນີ້ ນີ້ກໍເພາະວ່າເຮົາ ພວກເຮົາໄດ້ຈັ່ງຊີ້ ໝູ່ກໍວ່າເຮົາບໍ່ໄດ້ ເອົ້າ ເຮົາບໍ່ໄດ້ຖິ້ມປະຄອບຄົວຫຼາຍ ເຂົາກໍວ່າ ໂອ້ ລາວດີຫຼາຍ ລາວຫາເຈົ້າໄດ້ ເອີຍ ເຂົາກໍຍັງວ່າຂ້ອຍນີ້ ເຂົາກໍຍັງວ່າດີໃຈນຳຂ້ອຍແຫຼະ ແບບວ່າພໍ່ເຮັດໃຫ້ລູກພູມໃຈຊີ້ນະ ແບບວ່າໄດ້ແຕ່ລະຄົນ ບໍ່ໃຫ້ຜິດໃຈກັນຈັ່ງຊີ້ນະ ກໍແບ່ງໃຫ້ເບິດວ່າຊັ້ນ ຂ້ອຍກໍໄດ້ແຕ່ສອງຕອນ ກັບລົດ ແລ້ວເມຍໄດ້ຈັກຕອນເມຍ? ເມຍໄດ້ຕອນດຽວ ເມຍໄດ້ຕອນດຽວ ເຫຼືອໃຫ້ລູກ ເອົາແລ້ວມາສິ່ງປຸກສ້າງວ່າຢູ່ກັບເມຍໃໝ່ຈັ່ງໃດ ກໍເປັນເງິນຂອງເຮົາແຫຼະ ເອີ ກໍເປັນຂອງເຮົາເອງ ມີແຕ່ຂ້ອຍຊິເກັບອັນນີ້ຄືນ ເງິນປຸຍກໍກ່ຽວຄືນ ປຸຍເຈົ້າອອກຫຼືວ່າເມຍອອກ? ເງິນນັ້ນເປັນເງິນສ່ວນໂຕຂ້ອຍ ເງິນໃນ 100 ລ້ານລົງທຶນ ແບບວ່າເງິນຂ້ອຍລົງທຶນ ຂ້ອຍບໍ່ໃຫ້ເບິດນະ ຂ້ອຍວ່າອາໄສກິນກຳໄລ ທຶນຍັງຄືເກົ່າຈັ່ງຊີ້ນະ ຂ້ອຍເຮັດ ໃຊ້ດອກແຕ່ລະປີ ຂ້ອຍຫຼິ້ນຈັ່ງຊັ້ນນະ ບໍ່ໃຫ້ເມຍຫຍຸ້ງຕົວນີ້ນີ້ນະ. ໂອ້ ບໍ່ນະ ເຖິງວ່າເງິນເອົາໄປຫຼິ້ນໄປທ່ຽວ ຫຼືວ່າໄປປີໄປໄດ້ ໂອ້ ເງິນສ່ວນນີ້ ເງິນສ່ວນຕ່າງນີ້ ເອີ ມັດໂຈ້ຂ້ອຍເອົາປຸຍມາຈັ່ງຊີ້ ຂ້ອຍໃຫ້ໃຊ້ຄູ່ຕອນຄືກັນ ຂ້ອຍໃຫ້ໃຊ້ຟຣີເບິດ ເອົາ ບໍ່ໄດ້ໄລ່ເອົາ ຂອງລູກ ຂອງເມຍ ຂອງຂ້ອຍ ໃຫ້ໃສ່ເບິດຄູ່ຕອນ ຕອນລະ 10 ສອບບໍ່ ຕອນ 15 ສອບບໍ່ ໃສ່ໄປ ມັນເຫຼືອກໍປ່ອຍບັດນີ້ ໂອ້ ຫົວການຄ້າຄືກັນເດ້ ບໍ່ທຳມະດາ ເຮັດແນວນັ້ນ ຈັ່ງຢູ່ລອດໄດ້ ແມ່ນວ່າ ກໍແມ່ນ ຄັນມາຫຼິ້ນ ໂອ້ຍ ຂາຍມູນຂາຍມັງໝົດແລ້ວ ເຂົາວ່າຈົນວ່າ ນີ້ມັນກໍຫຼິ້ນໄດ້ ເອົາ ຄືວ່າຕົ້ນທຶນຍັງຢູ່ ຄ່າເປີເຊັນນີ້ ເຮົາເອົາມາຕົວນີ້ມາໃຊ້ຈ່າຍ ບາດນີ້ສົມມຸດວ່າ ໃນເປີເຊັນເຮົານີ້ ສົມມຸດວ່າເຮົາກໍຊື້ຂອງເຂົ້າເຮືອນແດ່ ກິນແດ່ຈັ່ງຊີ້ນະ ຄ່ານ້ຳມັນລົດຈະໄດ້ ຈະມັກໄປເອົາ ໂດນໆໄດ້ ບໍ່ໄດ້ດູໄດ້ 4-5 ລ້ານຕິດລົດໄປ ໂອ້ຍ ທຳມະດາເດ້ ໄປມອດກາງທາງກະເວນຕາຍເດ້ ແຕ່ຊິວ່າຖືໄປນຳ 4-5 ແສນໄດ້ລົດ ໂອ້ຍ ບໍ່ມີທາງ ຍິ່ງຊຸມື້ຍິ່ງແລ້ວແຫຼະ ມັນ 2-3 ແສນມີທາງຢູ່ ບາດນີ້ມັນເຫຼືອໃນເງິນຕົວນັ້ນເນາະ ກໍຊື້ຂອງເຂົ້າເຮືອນ ໂອ້ ເຮົາຢາກໄດ້ຫັ້ນໄດ້ນີ້ ສົມມຸດວ່າ ໂອ້ ເປັນຕູ້ ເວົ້າງ່າຍຊະ ທີ່ນອນ ຕູ້ຖ້ວຍບໍ່ ຕູ້ເສື້ອຜ້າເຮົາມີບໍ່ ຫຼືວ່າອີ່ຫຍັງຫັ້ນນະ ຂ້ອຍເປັນຄົນຊື້ແນວນັ້ນ ໂອ້ ສະແດງວ່າໝູ່ເຈົ້າກັບບັກຂັນນີ້ ເຈົ້າໄປກວ່າບັກຂັນຫຼາຍເທົ່າ ໂອ້ຍ ມັນບໍ່ທັນເກັ່ງດອກເພິ່ນ ບັກຂັນນີ້ມັນສະຫຼາດຢູ່ ສະຫຼາດໃນແນວແບບວ່າອັນນີ້ ປະຢັດ ປະຢັດກັບໝູ່ ບໍ່ຄວັກບໍ່ຈ່າຍ ບໍ່ຊົ່ວ ບໍ່ຊົ່ວ ມີຈັກໄດ້ເອົາປຽບໝູ່ ເອົາ ແມ່ນຂ້ອຍມາບ້ານເລີຍລູກ ຂ້ອຍນີ້ແມ່ນເວົ້າເລີຍ ເຕັມເລີຍໃນກະດານ ສ່ຳກິນເຫຼົ້າກິນໂລດເດ້ ຊິກິນຫຼາຍມັນກໍຍັງຈະກະມອງ ຊື້ໃຫ້ກິນໂລດເດ້ ມີບໍ່ມີເຮົາກິນເລີຍ ໂອ້ຍ ໄປຫາເຮົາ ສົມມຸດວ່າຄືເຈົ້າເປັນຜູ້ໃຫຍ່ຈັ່ງຊີ້ ກໍໄປນຳ ນີ້ນະ ແຕ່ວ່າຢາກເຫັນ ເອົ້າ ບໍ່ ແຕ່ຢາກເຫັນສາວ ມີເງິນບໍ່ ແຕ່ຈະເຮັດບໍ່ ເຮັດໄດ້ແມ່ກໍຊິຈ່າຍໃຫ້ ບໍ່ວ່າດອກ ຫາກເທື່ອດຽວແໜ່ລະ ຂ້ອຍກໍບໍ່ມີເງິນຄືກັນ ເນາະ ສ່ຳຕົວກິນເຮົາດຽວກໍໃຊ້ຈ່າຍ ໄປມານະຫັ້ນ ເຕັມເລີຍ ກໍໄດ້ ໂອ້ຍ ຈະໄດ້ຫົວໜ້າໄທບໍ່ໄດ້ປຶກສາຈັ່ງໃດ ເພາະວ່າເรีຍກວ່າເພິ່ນວ່າຖ້າອີ່ຫຍັງເງິນທີ່ ອີ່ຫຍັງທີ່ປ່ອຍ ທີ່ຝາກທະນາຄານລ້ານໜຶ່ງ ຊິບຸນເດືອນເມສາ ຊິມາແບ່ງກັນ ແລ້ວກໍດິນນີ້ ອັນນັ້ນກໍບຸນຄືກັນຕອນຫຍ້າເດ້ ວ່າ ມັນບໍ່ມີເກມ ບໍ່ມີການປຶກສາ ມີແຕ່ວ່າເກັ່ງຜູ້ດຽວ ມີແຕ່ວ່າແບບວ່າຊິປຶກສາຜູ້ດຽວ ທີ່ຕັດສິນໃຈ ຄັນຂ້ອຍ ຄັນນິໄສຂ້ອຍນະລູກ ຂ້ອຍນີ້ນັບແຕ່ດິນ ຂ້ອຍຊິຍຶດໃຫ້ເບິດ ນິໄສຂ້ອຍນະ ເອົາໃຫ້ເບິດ ນິໄສຂ້ອຍນະ ເພາະວ່າຈະເຮັດມັນຫຼາຍເທື່ອ ເຖິງບໍ່ມີລາຍເຊັນກໍຢ່າ ມັນຫຼາຍເທື່ອ ຂ້ອຍວ່າບໍ່ມີການນະໂຍບາຍກັນດອກ ມີແຕ່ເພິ່ນສານຢ່າງດຽວໂລດ ບອກໂລດ ສານນີ້ບໍ່ມີວ່ານະໂຍບາຍກັນ ບໍ່ມີດອກ ມີແຕ່ເຂົາຖາມວ່າເປັນຈັ່ງໃດໂລດ ໃນເລື່ອງລາວສານເຂົາ ກໍແມ່ນ ໄປເອົາໂລດ ຖາມຜູ້ໂຕລາວຢູ່ໃນເຮືອນພຸ້ນ ເມຍນີ້ສູ້ຜິດຕາຍ ແລະອີກຢ່າງກໍເພິ່ນກໍບໍ່ໄດ້ມາບ້ານ ມາກໍເວົ້າ ແຕ່ວ່າຂ້ອຍຢາກວ່າ ຂ້ອຍກໍຢາກແລ່ນຫາຜູ້ໃຫຍ່ແດ່ຈັ່ງຊີ້ ຕັ້ງທີ່ປຶກສາເນາະ ເຮົາກໍຢາກໃຫ້ຄົນເຮົາໄດ້ນະຈັ່ງຊີ້ ຕອນພໍດຶງໄດ້ ດຶງມັນເບິດໂລດຈັ່ງຊີ້ນະ ຂ້ອຍກໍຢາກປຶກສາເຂົ້າຫາຜູ້ໃຫຍ່ຈັ່ງຊີ້ນະ ເອົາແບບວ່າໃຫ້ຄົນມີຍົດມີສັກແດ່ ເອີ ຂ້ອຍຢາກແນວນັ້ນ ເພາະວ່າບໍ່ປ້ອນກັນນີ້ ເຮົາກໍປ້ອນນຳ ໂອ້ຍ ມັນຢູ່ແລ້ວພວກນີ້ ເອີ ຂ້ອຍຊິເຮັດແບບນັ້ນ ບາດນີ້ເພິ່ນບໍ່ມີ ມີແຕ່ວ່າໄປນັ່ງເຄຍເອງ ເອີ ບໍ່ມີນັ່ງແລ້ວແຕ່ ເພິ່ນກໍວ່າແນວນັ້ນ ເຂົາກໍປ່ອຍນັ້ນ ຂາດປະສົບການ ເຈົ້າເອົາແຕ່ກົດໝາຍເບິ່ງລະມາໃຊ້ ບໍ່ຕ້ອງໃຊ້ກໍໄດ້ກົດໝາຍເບິ່ງ ມັນບໍ່ກ່ຽວນະ ທາງພຸ້ນ ຢູ່ລາວເຮົາໄດ້ ຢູ່ລາວ ຖ້າເກີດວ່າຈະມີຜູ້ໃຫຍ່ທາງພິກນັ້ນ ຄືວ່າເຂດນັ້ນມັນຕົກກັບແຂວງໃດ ບໍ່ແຂວງສາລະວັນ ຜູ້ໃດລະດັບເຈົ້າເມືອງພຸ້ນແຫຼະ ເຮັດວຽກ ແມ່ນບໍ່ລະ? ຂ້ອຍວ່າ ພໍມີຢູ່ດອກ ຂ້ອຍວ່າຊິແລ່ນເຂົ້າຫາຄົນເຮົາເອງນີ້ແຫຼະ. ເຄຍບັນຫາວ່າເລື່ອງ ເຖິງວ່າບໍ່ທັນຕັກເຕືອນກັນ ແຕ່ວ່າມັນຫຼາຍຄັ້ງແລ້ວຈັ່ງຊີ້ນະ ເຮົາກໍປຶກສາກັນຈັ່ງຊີ້ນະ ມັນຊິອອກວິທີໃດ. ເພິ່ນວ່າມັນໄປມີຜູ້ຍິງຄືກັນ ເປັນທອມ ມັນເປັນທອມ ກໍຄົບຊູ້ຄືກັນເດ້ ຄຳວ່າທອມ. ເອົ້າ ຄົບຊູ້ ເງິນກໍທຸ່ມເທເງິນໃຫ້ເຂົາຫັ້ນຕິ. ກໍແມ່ນ ໄປລ້ຽງ ແຕ່ກີ້ເດ້ ຈະຢູ່ຄອບຄົວຫາເງິນໄດ້ບໍ່ລະ? ຕອນນີ້ກໍໄປລ້ຽງຕ້ອຍນະ ເຂົາເອີ້ນນີ້. ເຂົາບໍ່ມາໃກ້ຫັ້ນນະ. ເຂົາເອີ້ນວ່າຄົນຂາດຄວາມອົບອຸ່ນ ບໍ່ມີການທີ່ປຶກສາ ເປັນນຳໂຕເຈົ້າເອງ. ເອົາຂອງເພິ່ນ ເພິ່ນລົງເຟສໄດ້ວ່າຢູ່ຄືມີພີ່ມີນ້ອງ ຄືມີອ້າຍມີນ້ອງ. ຂ້ອຍກໍເລີຍວ່າ ຂ້ອຍກໍເລີຍໂທໄປ ຂ້ອຍວ່າ ໂອ້ຍ ອ້າຍເອີຍ ຂ້ອຍວ່າ ເຈົ້າເວົ້າ ເຈົ້າຜິດແລ້ວ ຂ້ອຍວ່າ ແທນທີ່ເຈົ້າໂທຫາອ້າຍຫານ້ອງແດ່ ໃຫ້ອັນໄປ ໃຫ້ແຕ່ນ້ອງໂທຫາ ແທນທີ່ຈະມີເລື່ອງ ແທນທີ່ຊິປຶກສາກັບນ້ອງກັບລຸງແດ່ ຄືວ່າຂ້ອຍຢູ່ພີ້ ຂ້ອຍກໍຍັງວ່າຈັບຜູ້ນັ້ນຜູ້ນີ້ແດ່ ຂ້ອຍວ່າບໍ່ໄດ້ປຶກສາກັນ ຂ້ອຍວ່າຊີ້ນະ. ບາດນີ້ເຈົ້າມີບັນຫາ ເຈົ້າແກ້ໂຕແກ້ບັນຫາຜູ້ດຽວ ມັນແກ້ໄດ້ບໍ່ລະ? ບໍ່ມີທາງອອກເນາະ. ເຈົ້າບໍ່ມີທາງອອກ. ແມ່ນ. ມັນມືດຕຶບໃດ໋ ຄົນເຮົາກໍຕ້ອງມີຫຼາຍຄົນຊ່ອຍກັນເວົ້າແຫຼະແນວນີ້. ເພາະວ່າທາງພຸ້ນແມ່ນລະບົບ ເພາະວ່າເຈົ້າເຮັດງານຢ່າງດຽວ. ລະບົບທາງພີ້ກໍອ້າຍນ້ອງປຶກສາກັນເປັນຈັ່ງໃດເລື່ອງລາວ ບໍ່ຮູ້ນຳແດ່ ມັນເປັນຈັ່ງຊີ້ ຍິ່ງເຂົາຄົບຈັ່ງຊີ້ ຍັງບໍ່ທັນເລີກກັນນີ້. ໂອ້ຍ ຄັນເປັນໄປໄດ້ນີ້ ຈ້າງເຂົາໄປຖ່າຍຮູບ ຈັ່ງຊັ້ນຈັ່ງຊີ້ຢູ່. ຊິຢຸດເບິດ ນິໄສກໍໄດ້ ບໍ່ໃຫ້ໃຜມາຫຍຸ້ງ ນິໄສ ກໍແມ່ນ ເຮົາໄດ້ປຽບເນາະ. ຖ້າມີຮູບມີຫຼັກຖານຫຍັງເສັດເລີຍແຫຼະ ແມ່ນບໍ່ລະ? ເອົ້າ ນີ້ແຫຼະ ມັນບໍ່ຍ້ອນວ່າຂ້ອຍໄດ້ຍິນບໍ່ ຄັນວ່າເມຍຂ້ອຍນີ້ ຄົນຟ້ອງ ເຂົາບໍ່ໄດ້ຫຍັງ ກ້າຟ້ອງຂ້ອຍຄື ມັນເກມຂ້ອຍເໜືອກວ່າລາວ. ຂ້ອຍວ່າຄວາມລຳບາກມາກ ຂ້ອຍສີຂາມືໄດ້ຈັ່ງໃດບາດນີ້ ບໍ່ໃຫ້ໃຜມາຕັດສິນ ຂ້ອຍເປັນຄົນເລືອກເອງ. ແລ້ວຂ້ອຍເອົາລົດ ເອົາສວນ ເງິນປ່ອຍປຸ໋ຍເກັບຄືນເບິດ. ທີ່ຂ້ອຍວ່າຊິເອົາສາມຕອນ ບາດມັນບໍ່ພໍລູກ ບາດນີ້ຂ້ອຍເອົາແຕ່ສອງ. ລູກຫ້າຄົນຫ້າຕອນ ເຈົ້າຕອນໜຶ່ງ ເອົາສອງ ເຮືອນຊານກໍປາຍເຈົ້າ. ຖ້າບໍ່ມີຂ້ອຍເຈົ້າບໍ່ໄດ້ປານນີ້. ກໍແມ່ນ. ເຈົ້າບໍລິຫານໃນຄອບຄົວນີ້ ຄັນບໍ່ມີຂ້ອຍຈະຕາຍເປັນໂຕຂ້ອຍ ຈະບໍ່ມີດິນປານນີ້ໃຫ້ລູກດອກ ລູກຊິກັດກັນກິນ. ເວົ້າງ່າຍໆວ່າໂຕລູກມັນກໍ ມັນໃຫຍ່ມາ ເຮົາກໍຍັງລ້ຽງໄດ້ແຕ່ໂຕເນາະ ຫົວໃຈມັນລ້ຽງບໍ່ໄດ້. ນີ້ ເຮົາ ຖ້າບໍ່ເວົ້າງ່າຍ ຂ້າວ່າແນ່ ຖ້າເຮົາມັນກວມໂລດ ບໍ່ວ່າແຕ່ປາເດ້ ມົດກໍໄປບໍ່ໄດ້ເດ້ ແມ່ນບໍ່ແຫຼະ? ເພາະວ່າເກມໂຕນີ້ນີ້ ຫຼິ້ນກໍຫຼິ້ນຍາກ ບໍ່ເຖິງວ່າຂັ້ນ ເຖິງຂັ້ນວ່າສານຕັດສິນ ບໍ່ເຖິງຂັ້ນສານ ຂ້ອຍຕັດເອງດອກ ຂ້ອຍເປັນຄົນເລືອກເອງ ຂ້ອຍຊິເອົາໂຕນັ້ນໂຕນີ້ ລົດຂ້ອຍເອົາ. ປີຊິມາວ່າຊິໄປເບິ່ງລົດຫັ້ນແຫຼະ ປີຊິມາເອົາລົດໃຫ້ເພື່ອນ ຈັ່ງຊິໄປຊີ້. ຊື້ລົດໃຫ້ລູກ ຊື້ລົດງາມໃຫ້ເພື່ອນ ລາຄາຕື້ປາຍແດ່ ຊິໂຮມເງິນ. ບາດນີ້ຈັ່ງຊີ້ມັນແຕກກັນເບິດເງິນ ຂອງສວນກໍແບ່ງໃຫ້ລູກ ບັດນີ້ມັນຕອນດຽວ ມັນເປັນເຈົ້າດຽວເນາະ ເຮົາກໍໂຮມເຂົ້າແມ່ນບໍ່ ເຮົາຢາກໄດ້ຫຍັງເຮົາກໍເປັນກ້ອນຈັ່ງຊີ້ນະ. ລະດັບຕື້ປາຍມັນໄດ້ຢູ່ແລ້ວ. ກໍຄິດວ່າແນວນັ້ນ ໂອ້ຍລູກ ມາ ບຸນກັນແຮງຫຼາຍ ຫຼາຍເທື່ອຫຼາຍ ຫຼາຍປີວ່າງ່າຍ. ບາດນີ້ຕີໄວ້ຫ່າງແລ້ວໄດ໋ ລາວກໍບອກລູກບອກເຂົາແລ້ວ ຄັນລາວຢາກຄືນມາກໍລາວຄືນ. ເພາະວ່າເບິດແລ້ວ ຄັນຊິເບິດດອກ ຂ້ອຍບອກອີກ ຂ້ອຍບອກແລ້ວວ່າໃຫ້ຢູ່ດີໆ ຂ້ອຍວ່າຂ້ອຍຫາເຈົ້າໄດ້ ເຈົ້າອົດເອົາ ແຕ່ເຮົາກໍຕາຍຈາກກັນດອກ ວ່າຊິຢູ່ປານນີ້ແລ້ວ. ແຕ່ທີ່ຈິງຖ້າລາວອົດໄປນີ້ ຖືວ່າ ຖືວ່າດວງຂອງລາວ ແມ່ນ ລາວຊິໄດ້ດີ ລາວຊິໄດ້ດີ. ເພາະວ່າສ່ວນຂອງເຈົ້າລາວຊິໄດ້ເບິດ ກໍໄດ້ກັບລູກກັນວ່າຊັ້ນຊະ ແມ່ນບໍ່ລະ? ແຕ່ບໍ່ຮູ້ວ່າໃຜໄປກ່ອນໃຜເດ້ ແມ່ນບໍ່ລະ? ແຕ່ບາດນີ້ມັນກໍຄືວ່າມັນບຸນກັນ ບຸນຮ່ວມກັນເທົ່ານັ້ນ. ເຮົາກໍອົດມາຫຼາຍ 15 ປີ ເຂົາກໍຈົນວ່າລາວກໍຍັງອົດໄດ້ຢູ່ດອກ ແຕ່ວ່າມັນແຮງຫຼາຍ ແບບວ່າມັນອຶກກະທຶກກັບຜູ້ຍິງ ແຕ່ວ່າລາວກໍບໍ່ໄດ້ເອົາເງິນໄປນະ ເຂົາເງິນນີ້ໄດ້ ເອົາເງິນໄປໃສດອກ. ເງິນກໍຕ້ອງປ່ອຍຄ່າຂອງເຂົາ ແຕ່ເຫັນມາຢູ່ໃດ ເພິ່ນວ່າ ບາດທຶນກໍຍັງເຮັດ ລາວກໍຊິຫຼິ້ນ ມັນກໍເງິນສ່ຳນັ້ນບໍ່ຊິໄປຫຼິ້ນເກາະເຂົາກໍຍັງວ່າ ບໍ່ພໍກັນເຖິງ ບໍ່ພໍກັນນະ. ແລ້ວເມຍຢູ່ໃສ? ຢູ່ດົງ 38 ບໍ່ນາ ຢູ່ບ້ານໃໝ່ໄຊສົມບູນ. ມຶງຕ້ອງຖາມວ່າມີເມຍຈັກຄົນແລ້ວ? ຕົວນີ້ມັນຫຼາຍໂພດ ນັບບໍ່ໄດ້. ນັບບໍ່ໄດ້ ໃຊ້ແຮງຫຼາຍ. ໂອ້ຍ ສ່ຽວເຈົ້າຕົວນີ້ຊິຕົກກະປ໋ອງເດ້ຕອນນີ້. ເປັນຫຍັງ? ມັນຊິເປັນຫຍັງ? ເອີ ວ່າເທື່ອເຫຼືອຟ້າກໍຍັງມີຟ້າ ແຕ່ວ່າຫຼ່ຽມ ໝູ່ກໍຫຼ່ຽມຫຼາຍກວ່າເຈົ້າອີກ ແມ່ນບໍ່ລະ? ແຕ່ວ່າມີເມຍໜຶ່ງ ເພາະວ່າມີຜົວສອງອີກ ສອຍ ອັນຕະລາຍເດີ. ເຮີ້ຍ ໃສແດ່ ຊ່ອງເຂົາຜ່ານແລ້ວຫວາ ຊ່ອງ ຮະ ຜ່ານແລ້ວຫວາ? ໂອ້ ຂ້ອຍຜ່ານເດີນ ຜ່ານແຕ່ຂ້ອຍຢູ່ໄທ. ອໍ ແຕ່ມັນໜັກມາກ ແຕ່ຕິດໄວ້ນີ້ລະ. ບໍ່ໄດ້ເປີດນັ້ນບໍ່ ໄອ້ດາວທຽມ ໄອ້ນັ້ນ ຮອດພອດ ຮອດພອດ. ມັນຜິດກົດມັນຢູ່ລາວ ມັນກໍ ໂອ້ ຕິດ ກົດຢູ່ໄທ ມັນຕິດແດງບໍ່? ມັນຈຳກັດ ມັນຖືກຈຳກັດ ເຂົ້າໃຈບໍ່? ຈຳກັດສ້າງໄດ້ຫຼາຍ ມັນຕ້ອງຕິດແດງ ຕິດແດງ ມັນກໍຕິດແດງ. ເວີ້ຍ ເຂົ້າງາມບໍ່ນະ? ເຂົ້າງາມບໍ່? ບໍ່ປານໃດບໍ່? ອໍ ເອີ ແຕ່ດຽວມັນແດດນີ້ກໍໂອເຄລະ. ກາເຟດີກວ່າ. ໂອ້ ກາເຟກໍຫຼົ່ນ ບໍ່ຄ່ອຍມາຈັກປີລະໃດມັນຫຼົ່ນ. ແຕ່ປີຊິມານີ້ນະ ຢ່າງມັນຊິເກີດຈິງໆ ຂ້ອຍ ມັນຊິມີແຕ່ 5,000 ຄົນ ມັນກໍນີ້ ກິນມາ ເພາະວ່າມັນ ຂ້ອຍມີສ່ວນຫຼາຍກັບ ແບບວ່າ ຍາກດອກ ສະໝັກຍອມຮັບແຕ່ 2,300 ພຸ້ນ ສ້າງລາຍໄດ້ ເຂົ້າໃຈບໍ່? ນີ້ ງົບຜູ້ໄປມີບັນຫາ ນີ້ມັນຊິສ້າງລາຍໄດ້ ຫັກເງິນໃຫ້ເຂົາແລ້ວ ເອົາເງິນອີກ 4 ເດືອນກວ່າ ແຕ່ບາດນີ້ວິດີໂອຍັງບໍ່ໄດ້ເງິນ ເຂົ້າໃຈບໍ່? ນີ້ເຫັນບໍ່ນີ້ ມັນຢູ່ລາວມັນຊິໄດ້ແຕ່ສະຕໍຣີ ຫຼືວ່າຮູບລົງ ເອີ ເງິນໂຄສະນາ ໄອ້ຫຍັງ ຈຳກັດນີ້ ຈຳກັດມັນສ້າງໄດ້ ແຕ່ມີບາງໂປຣແກຣມທີ່ສ້າງໄດ້ ມັນຜ່ານແຕ່ເຫິງແລ້ວ ແຕ່ມັນ ໄອ້ໂຕນີ້ໄປປົດໃຫ້ບັກນັ້ນເດີ ບັກນ້ອຍບ້ານນາ ມັນຢູ່ສະຫວັນນະເຂດ ເຄີຍໄປຫາມັນ ລືມນາກະເປົາ ດຽວນີ້ຈະໄປ ໂອ້ຍ ອໍ ໄປແກ້ຢູ່ພຸ້ນ ເອີ ກໍໄປນີ້ ເຮົາມາ ເຮົາມາແລ້ວກໍທີແລກອັນ ມັນກໍໄດ້ຢູ່ ເຮົາມາຢືນຢັນຕົວຕົນຢູ່ລາວແທ້ ມັນມາຈຳກັດ. ໂອ້ ຈຳກັດແລ້ວ ອັນນີ້ເດ້ ຄືບໍ່ເຮັດຢູທູບນຳ? ມີເດ້ໄປລູກ. ຮະ ຜ່ານແລ້ວບໍ່ສອງ? ໂອ້ຍ ຄົນຕິດຕາມພໍຊະ. ອໍ ໄປຊິລູກ. ອໍ ຢູທູບຫັ້ນ ໄດ້ຢູ່ລະ. ເອີ ໄດ້ ເພາະວ່າມັນເຮັດເປັນເງິນເດືອນເດ້. ອັນນີ້ເດ້ ເຮັດໃຫ້ບັກຫຍັງ ໂອ້ ພໍ່ບ້ານຕຸ້ຍ ເຮັດເອງ ຂ້ອຍບໍ່ໄດ້ໄປ. ອໍ ມັນ ເຈົ້າຈະໃຫ້ຄົນເຄຍຊ່ອງໃຫ້ ນີ້ເດ້. ບໍ່ແມ່ນວ່າຊິ ບໍ່ກ່ຽວວ່າຊິຂຽນເປນີ້ ຜູ້ຍິງຕາມເຮົາຕັ້ງແລ້ວ ບໍ່ແລ້ວ ເຂົ້າໃຈບໍ່ລະ? ແລ້ວ ແລ້ວ ເພາະວ່າບັນຊີມັນປະກອບເອງໃຫ້ເຮົາຢູ່ແລ້ວ ເຮົາຕັ້ງຂໍ້ມູນເຂົ້າໄປ ຈັດງານແນ່ໆນະ ແບບວ່າເຂົາເອົາກັນຢູ່ພຸ້ນເດີ. ແຕ່ຢູທູບຍັງບໍ່ທັນຜ່ານເນາະ. ຜ່ານຢູ່ເດ້ ບໍ່ໄດ້ມີຄົນຕິດຕາມເປັນໝື່ນໆ. ບໍ່ ເອີ ກໍແມ່ນ ຜູ້ໜຶ່ງກໍໄດ້ຢູ່ໜ້າຫຼັງນັ້ນເດ້. ສອງດະ ສອງຂ້ອຍ ອັນໃດແຕ່ເຄີຍ ລ່າສຸດນີ້ບໍ່ ຄາວດຽວໃສ່ ອັນໃດແຕ່ເຄີຍເທົ່ານັ້ນ ຄາວດຽວ. ຄຸ້ມແລ້ວ ເສຍຫຍັງເອີ້ນວ່າ ເສຍແປງ. ເສຍພຸ້ນຕິ. ເສຍແປງ ເສຍນີ້ປັ່ນສະໝອງ. ຮະ ໝາມັນປັ່ນສະໝອງຢູ່ຄູ່ມື້ນີ້ ມັນຊິເສຍກັນຕິນະ. ເອີ ມີສ່ຳນັ້ນກໍໂອເຄແລ້ວ. ກັບມາກິນເຫຼົ້າ ກິນຢ່າງດຽວ ເມົານອນ. ເຮັດອີ່ຫຍັງເດຢູ່ນີ້? ຢູ່ບ້ານສັນ ເຮັດທຸລະກິດອີ່ຫຍັງ? ທຸລະກິດໃສ່ເບັດກົບ. ເດ້ ມັນຢາກໄປເອົາເງິນເດືອນເມຍ ມັນຊິໄດ້ຫຍັງ 3 ເດືອນຈຶ່ງໄປເອົາໂຕໜຶ່ງ. ບໍ່ໄດ້ຫຼາຍນະ ເດືອນ 3 ລ້ານ. ເປັນຫຍັງຄູເປັນ? ເອົາ ຜົວເກົ່າລາວເປັນທະຫານ. ອໍ ແມ່ນແຫຼະ ລ້ຽງຕັ້ງແຕ່ນັ້ນແຫຼະ ຈົນອາຍຸໄຂເບິດພຸ້ນແຫຼະ. ບໍ່ໄດ້ໃສ່ນຳລາວຕິ. ເອົາ ສຸດທ້າຍເມຍລ້ຽງ. ໂອ້ຍ ເອົາເງິນມັນເບິດ ປ່ອຍເບິດຂອງຕົວເອງ ມັນເບິດເງິນ ເຂົາວ່າໄດ້. ໄປນີ້ ເອົາເງິນ ເອີຍ ຢູ່ໄດ້ນຳເງິນ ເສຍກໍນຳເງິນ ຊື້ເລກກໍບໍ່ຖືກ. ອີ່ຫຍັງໄປໃສ? ຖ້າມີເງິນເດືອນກໍມີເງິນປີເອົາ ເຂົາວ່າ ກິນເງິນເດືອນເອົາ. ຍັງຢືມເງິນເຂົາໃຊ້ ເຂົາກູ້ເບິດຫຼາຍແລ້ວ ເບິດ 20 ປາຍລ້ານ. ມັນເບິດແຕ່ນຳລົດ ຈະໄປນຳລົດ ລົດເຈົ້າຊິເອົາລ້ານປາຍນ້ຳມັນ. ຄືບໍ່ເອົາລົດຈັກມັນໄປໄກ ເອົາແຕ່ລົດໃຫຍ່. ເອົາ ວ່າຢາກເອົາຫັ້ນເອົານີ້ມານີ້ ສົມມຸດວ່າເຮົາຢາກໃສ່ຫັ້ນໃສ່ນີ້ມານີ້ ຢາກໄດ້ຫັ້ນໄດ້ນີ້ເມືອ ວ່າ ຊິຊື້ຫຍັງບ້ານຊ້ອນ ມັນກໍບໍ່ໄດ້ໄກສ່ຳໃດໂຕ. ໂອ້ ນີ້ກໍລົດຈັກມາ ບໍ່ ຍົດເຂົາມາໄວ້ຢູ່ລະທຶນ ບໍ່ ໄປບາງຢ່າງໄປສາລະວັນກໍເບິດລະລ້ານປາຍ ໄປສົ່ງຂອງລະໂພດນີ້. ຫາຄ້າຂາຍຫຍັງ? ຊິຫາຂາຍ ມາຊິຫາຊື້ຂອງມາຂາຍກໍ ໂອ້ ມັນລະສີດບໍ່ມັກເລີຍ. ວ່າຊິຊື້ຂອງຫຼິ້ນເດັກນ້ອຍມາຂາຍ. ອັນນີ້ລູກ ອັນນີ້ນະ ນີ້ນີ້ ລູກພໍ່ແປງນີ້ ແປງນີ້ນະ ນີ້ນະ ລູກຫຼ້ານີ້. ໂອ້ ບັກຫຍັງ ເຈົ້າໜີໄປໃສບໍ່ໄດ້ເດ້ ໄດ້ກຳໄລດີ ມັນບໍ່ບູດບໍ່ເນົ່າເດ້. ບໍ່ບູດບໍ່ເນົ່າ. ຜູ້ໄປຮັບເອົາຢູ່ແຖວສະຫວັນ ເປັນຮ້ານຂອງຈີນ ມັນໄຫ້ມາໂລດ ໄຫ້ຖ້ຽວແລກ ຄືວ່າເຮົາບໍ່ໄດ້ຖອກງວດຕໍ່ງວດໃດ ເພາະວ່າຊຸມເຮົາເອົາມາງວດນີ້ ມັນເບິດ ໂຕໃດມັນເຮົາເອົາໄປຄືນ ແລ້ວກໍເອົາໂຕໃໝ່ມາ. ເຂົາໄປຢູ່ສະຫວັນບໍ່? ເອີ ຢູ່ສະຫວັນ ຕິດຕໍ່ມັນນີ້ ຂອງບໍ່ຫຼ້ານີ້ ຮັບຢູ່ເຊ ຫຼ້າບ້ານເຮົານີ້ ຮ້ານໜຶ່ງ ແຕ່ວ່າເຂົາກໍວ່າຄືກັນ ເຂົາວ່າຂາຍມັນໄດ້ດີ ມັນບໍ່ບູດ. ໂອ້ ດີ ງານບຸນດີ. ເວົ້າງ່າຍ ຫຼັງເດືອນ 10 ໄປເດ້ ຊ່ຳຊິເອົາເງິນ ແຕ່ລາຄາ 50 ແສນປາຍ. ນີ້ບາງຄົນໄປຂາຍຈັ່ງຊີ້ ເຮັດຈັ່ງໃດ? ຄືວ່າເຮົາເຊົ່າຊ່ຳນີ້ ຢູ່ບ້ານນອກແດ່ນີ້ ໄປນີ້ ໄປ ບໍ່ແມ່ນເໝົາ ແບບວ່າເຮົາໄປເຊົ່າລົດໄຟຟ້າ ທີ່ເດັກນ້ອຍມັນມັກຂີ່ຫັ້ນ ໂອ້ ນັ້ນໄດ້ດີເດ້ນະ. ເຊົ່າແລ້ວລົດໄຟຟ້າ ຄັນເໝົາແລ້ວ ຂ້ອຍວ່າ ຄັນແນວຂ້ອຍຄິດໄດ້ນີ້ ສະໄລເດີ ສະໄລເດີນີ້ເຮົາ ໂອ້ ມັນຍັງຂອງໃຫຍ່ ເຮົາລົງທຶນຫຼາຍ ລົງທຶນຫຼາຍ ໂອ້ ລົງເປັນຮ້ອຍເດ້ ເຮົາກໍ 100 ປາຍ 100 ປາຍ. ໂຕລົດອັນນີ້ຄືກັນ ລົດອັນນີ້ນີ້ ລົດຊິງນີ້ຄືກັນ ຮັບ 100 ປາຍ ເພາະວ່າຊຸດໜຶ່ງ ເຂົາ ຊຸດໃຫຍ່ ເອີ ໄອ້ໂຕລົດໄຟຟ້າທີ່ວ່າສຽບໄຟນີ້ນະ. ອໍ ແລ້ວກໍເອົາໂຕບັກເດັ່ງດຶງໆ ນ້ອຍໆ ນີ້ນະ ກົມໆ ໄອ້ສະໄລເດີເຮົາບໍ່ເອົາ ມັນໃຫຍ່ໂຕນັ້ນ. ເຂົາວ່າມາເບິດຊຸດນະ. ໂອ້ຍ ຊື້ ມັນຊິທົນເງິນມາຊື້ແຍກກໍໄດ້. ເຂົາວ່າມາເບິດຊຸດ ທັງສະໄລເດີ ທັງເດັ່ງດຶງ. ອໍ ເດັ່ງດຶງຊື້ແຍກກໍໄດ້ນະ. ເຂົາວ່າ ກັບໂຕນີ້ເອົາ ບໍ່ມີຊຸດມີໝູ່ມັນ ມັນບໍ່ມີຊຸດກໍບໍ່ດີ. ບໍ່ ເຂົາວ່າເວລາເຮົາໄປງານ ຄົນກໍບໍ່ແກ່ນ. ຄົນບໍ່ແກ່ນເດີ ເດັກນ້ອຍບໍ່ແກ່ນ. ມັນໂຕນີ້ມັນໃຊ້ຄົນທົນຫຼາຍ ເຂົ້າໃຈບໍ່? ເອີ ແມ່ນ. ວິທີ ຫຼືວ່າເຈົ້າຊິຂາຍຢ່າງອັນນີ້ບໍ່ ບໍ່ລຳບາກເຮົາ ໄອ້ໂຕນີ້ ລົດອັນນີ້ ລົດຂອງຫຼິ້ນເດັກນ້ອຍນີ້ ໂຕນີ້ຄັກ ລົດນີ້ເຮົາເຈຂຶ້ນມາເດ້ ຕະນັ່ງຈໍໄປໂລດ ຮຸນໄດເຈົ້ານີ້ຍິ່ງຄັກເດ້ນີ້. ຂຶ້ນໄດ້ ເຂົາເຊັດວິທີໃດ. ໂອ້ ໂຕນີ້ລົງທຶນບໍ່ເຖິງ 100 ຫໍ ເຮົາມີລົດຢູ່ແລ້ວ ລະດັບ 40-50 ລ້ານ ເຫຼືອຕາຍແລ້ວ. ສະຫຼຸບແລ້ວໝໍເບດ ຮະ ຈະໄປຕາຍ ລົ້ມຫົວ ໄອ້ລົ້ມ ຫົວຟາດພື້ນ ບໍ່ ໜ້າງຸ້ມໃສ່ຂີ້ດິນ ມີໃຜເຫັນ ເປັນວິນຍາມເຊົ້າ ເປັນວິນຫົວ. ເອີ ຮະ ເອີ ກໍຢາກຈ່ອຍ. ໂອ້ຍ ກິນເຫຼົ້າຊຸມື້ເຮີ້ຍ. ເຫັນພໍ້ກັນ ກິນເຫຼົ້າຊຸມື້ບໍ່ຕີນະ ຮ່າງກາຍຄົນມັນ 50 ປາຍ 53 54. ຢ້ານໝໍບໍ່ຢູ່ ມັນກໍຊິໜັກແດ່. ຫຶ? ໝໍລາວຢູ່ຊິໜັກແດ່ ຢາກແຂງ. ໂອ້ ໜັກບໍ່? ໂອ້ ເຫັນ ເຫັນ ໂຕແຂງມັນແຂງຢູ່ແລ້ວ. ໂອ້ຍ ມັນຜ່ານມາແຕ່ເຫິງແລ້ວ ແຖວນັ້ນມື້ກ່ອນນີ້ໂທ້ ມື້ກ່ອນແຖວນັ້ນ ໜ້າຂ້ອຍຢູ່ແຖວນັ້ນມື້ກ່ອນ ຕອນນີ້ກໍຍັງຢູ່ນະ. ຍັງຢູ່ບໍ່? ໜ້າໂຂງໜ້າເນາະ ມັນເຊົ່າໃໝ່ບໍ່ນະ ເຊົ່າໃໝ່. ເອີ ກໍບໍ່ໄກກັບໜ້າຂ້ອຍເທົ່າໃດນະ ໄດ້ກິນເປັນ ໂອ້ຍ ໜ້າຫັ້ນ ຊຸມື້ນີ້ໜ້າຫຼາຍໆ ຕື້ເດ້ ເຂົາຊິຂາຍ ລາຄາ ເພາະວ່າໜ້າມັນນັ້ນເດ້ ເມື່ອກ່ອນມັນກໍຕິດ ເມື່ອກ່ອນເປັນວັດເກົ່າເດ້ແຖວນັ້ນ ເດີ ແຖວນັ້ນເປັນວັດເກົ່າເດ້ ເມື່ອກ່ອນ ແມ່ນ ເອີ ເປັນວັດເກົ່າ ວັດຮ້າງ ວັດນາໂຂງ ຈັກວັດຮ້າງສະໄໝກ່ອນ ມັນເປັນໝູ່ບ້ານນະ ເປັນໝູ່ບ້ານມີວັດຢູ່ຫັ້ນ ເມື່ອກ່ອນ ເອີ ແຖວນັ້ນເປັນໝູ່ບ້ານເປັນວັດ ຢາກໄດ້ເຄື່ອງອັນນັ້ນໄປວັດ ແພງ ໄປຊື້ອັນນີ້ ໄອ້ນີ້ຫາກິນງ່າຍ ງົວໄປ ໂຕຢາມ ໄອ້ໂຕຢາມມັນ ໂອ້ຍ ເຊົາໆໆ ເປັນຫຍັງ? ເຈົ້າ ຢ້ານຕາຍ ເຂົາບໍ່ຢ້ານ ເປັນເລື່ອງສັ້ນນະ ເຈົ້າ ເຖິງວ່າເຈົ້າມີໂຕຢາມຢູ່ ແຕ່ເຈົ້າບໍ່ມີວິທີເອົານີ້ ເຈົ້າຢາໂລດ. ຈັກແລ້ວກໍ ເຮັດຂອງເຂົາເປັນຂອງເຮົາ ມັນຕ້ອງພວກວິທະຍາສາດ ເຮົາຕ້ອງຮຽນມາວິທະຍາສາດພວກນີ້. ໂອ້ຍ ໄປ ຊິໄປຜູ້ດຽວກໍຕ້ອງມີໝູ່ ມີບຸນມີວັນເລີຍ ຈົ່ມເລີຍວ່າບໍ່ໄດ້ໄປເຮັດຕະຫຼາດ ຜູ້ດຽວຈະໄດ້ໄປແທກຕິດໆຢູ່ຫັ້ນ ຕິດໆກັບ ຫ້ວຍ ຈົ່ມບຸນກ່ອນເດີ ມີຄ້າຍມີຫຍັງເດ້ ຕ້ອງມີທີ່ອອກ ມີ ມັນຕ້ອງຕັ້ງຄ້າຍ ໃຫ້ທັນຂະໜາ ສວດສະກົດໄປກ່ອນ ທຳມະດາເດີ ໃຫ້ຫາຂຶ້ນເຮັດຮົ້ວເຮັດສວນ ເຮັດແຕ່ມັນຫັກຄໍເດ້ ນີ້ນະ ແຕ່ຊ່ຳວ່າ ອັນຄົນຕາຍ ຄົນອັນນີ້ ຄົນຊັ້ນນະ ແຕ່ມັນໄປຮຽນຂັບກ່ອນ ມັນກໍຍັງຕາຍແຕ່ໃດ ກໍແມ່ນ ຊ່ຳພອດນີ້ນະ ໂອ້ຍ ມັນມີຜູ້ເໜືອ ມັນມີແນວເໜືອເຮົາ ມັນມີແນວເໜືອ ໂອ້ຍ ວິຊາແກ່ງ ເລື່ອງນີ້ແຫຼະ ມີພວກໄປຊື້ນີ້ບໍ່ ໂອ້ຍ ມັນໄປກ້າສັ່ງເນາະ ເພິ່ນ ອັນນີ້ເລີຍໄປຊື້ນີ້ ໃຜ ຍັງພໍ່ເຖົ້າແສງນີ້ນະ ຍັງເກົາລັດນີ້ ຊື້ນາເອື້ອມ ໂອ້ ນັ້ນກໍຊິຕ້ອງລະ ກໍແມ່ນ ແລ້ວນີ້ເປັນນາລະ ເຫັນບໍ່ ລູກເຂີຍໄປໃສ່ປຸ໋ຍ ຍັງໂລນ ຕົກລົງມາເລີຍໝໍນີ້ ໂອ້ ແຕ່ກີ້ເຫັນບັກສິນຕາ ໂອ້ ແຖວນັ້ນມັນແຂງຢູ່ແລ້ວ ແຂງ ບາງບົດເກີນ ບາງບົດ ແຂງເລີຍນະ ຢູ່ໄດ້ນີ້ແມ່ນຫົວເຮືອບຸກແຂກແຕ່ກີ້ຢູ່ໄດ້ນະ ເພາະວ່າລາວຫັ້ນລາວຖືກັບນັ້ນ ຄົນພື້ນທີ່ ຖືກັບຕຸງຊະຕາ ລາວບໍ່ເຕະຕ້ອງນັ້ນເດ້ ບັດເພິ່ນໄປ ມັນໄປຊື້ ເພິ່ນບໍ່ຢາກ ເພິ່ນວ່າ ເພິ່ນເອົາລັດ ເພິ່ນເບົາລັດ ເພິ່ນບໍ່ຢາກ ໂອ້ຍ ບໍ່ຢາກນະເວີຍ ພວກນີ້ຢ່າໄປປະໝາດເດ້ ບໍ່ໄດ້ ປະໝາດບໍ່ໄດ້ ພໍກັນຄລິບໜ້າ ເຂົ້າມາ ສະບາຍດີ.